ປ່ຽນ ໄປປ່ຽນໜ່ວຍໃໝ່ຊະດອກ. ໂທລະສັບ iPad ມັນບໍ່ດີ ປ່ຽນໜ່ວຍໃໝ່. ມີແນວເວົ້າ ຢາກໄດ້ຢູ່ໃສ iPhone 8 ບໍ່ດີໃດ ຢາກໄດ້ຫຍັງ? ຄິວໆ ຄືຊິບໍ່ມີຄົນເຂົ້າມາເບິ່ງເຮົາດອກ. ມັນຄືແຈ້ງແທ້ເບາະ? ຄືຊິບໍ່ມີຄົນເຂົ້າມາເບິ່ງເຮົາດອກ ເພາະວ່າເຂົາຄາໄປເບິ່ງເລກອອກ. ຊຸມເຈົ້າວ່າເລກຊິອອກຫຍັງ? ໄດ້ກ້າງໂກກພໍດີວ່າ ເຫັນບໍ່? ມັນແດດ ໂພດໂພ ໜ້າຂາວໄປເຜື່ອງໜຶ່ງ ແດດສ່ອງ. ຊ້ຳມາເປັນແນວນີ້ ຮະ ກໍບໍ່ໄດ້ ຢາກຈ້ຳໃສ່ບ່ອນອື່ນກໍບໍ່ໄດ້ນະ. ໂພດໂພ ອັນໃດກໍໄດ້ ເຫັນບໍ່? ກ້າງອັນນີ້ໄດ້ ແດດມັນສ່ອງເຂົ້າມາເຄິ່ງໜຶ່ງ. ເຮໂລເນາະ ເຊຮາຍ ສະບາຍດີ. ອ້າວ ສະບາຍດີປີໃໝ່ຫວຽດ ຫຼືວ່າປີໃໝ່ຈີນນັ້ນເອງເນາະ. ມື້ນີ້ກະມື້ສັນວັນດີ ຂໍໃຫ້ທຸກຜູ້ທຸກຄົນຈົ່ງພົບພໍ້ແຕ່ຄວາມສຸກຄວາມຈະເລີນໃນຊີວິດ ແລະ ໜ້າທີ່ການງານເດີ. ຫວັງວ່າທຸກຜູ້ທຸກຄົນຄົງຈະຖືກຫວຍລວຍເບີເນາະ. ສຳລັບມື້ນີ້ກະເປັນມື້ເລກອອກ ກະຫວັງວ່າຈະຖືກຫວຍລວຍເບີກັນທຸກຜູ້ທຸກຄົນ ເພາະວ່າມື້ນີ້ເນາະ ເປັນມື້ເລກໄທອອກ. ຊຸມເຈົ້າວ່າເລກຊິອອກຫຍັງ? ຊຸມເຈົ້າວ່າເລກຫຍັງຊິອອກ? ມັນຫຍັງ ຫາກະ 3 ໂມງ ຕ້ອງໄດ້ກັ້ງໂກກກວ່ານີ້ບໍ່ພວກເຈົ້າ? ເອົາທິດແບັກ ເອົາຄັນຈ້ອງມາດູຊິກັ້ງນີ້. ມື້ວານນີ້ເນັດບໍ່ດີກໍເລີຍບໍ່ໄດ້ນະຕິນະຫະ. ມັນ ເຫັນບໍ່ ມັນ ອັນນີ້ເຫັນບໍ່? ອັນທີ່ໜ້າມັນຊິມາຢືນບັງໃຫ້. ເອົາຄັນຈ້ອງມາຊິກັ້ງນີ້. ເຂົາວ່າອີນາຍນີ້ກັ້ງຄັນຈ້ອງຢູ່ໃນຮົ່ມ ເປັນບ້າ ເຂົາຊິວ່າຈັ່ງຊີ້ແຫຼະເນາະ. ເຮົາກໍໄດ້ຄັນຈ້ອງ ສະໜັບສະໜູນໂດຍເນາະ ຈັນທະນົງ ເປັນຄົນຍື່ນຄັນຈ້ອງໃຫ້ ສະໜັບສະໜູນເລີຍ. ມຶງເປີດເປັນຢູ່ບໍ່ນີ້? ປ້າ ເພື່ອຊິກັ້ງຄັນຈ້ອງໄດ້ບໍ່ໄດ້ ນີ້ ປ້າໜ້າແດງບັດນີ້ ເຂີນ ບັດນີ້ໜ້າດຳແລ້ວກໍໜ້າແດງ ຊຸວ່າຄັນຈ້ອງອະສີແດງ ໄດ້ໆ ແລ້ວກໍແນວໜຶ່ງເນາະ ຊີວິດຊຸບໍ່ໄດ້ມີອັນພໍດີຈັກອັນ. ສູປ້າເນາະ ມື້ນີ້ເນາະ ສະພຶງເນາະ ສູເນາະ ສວຍເນາະ ສູເນາະ. ອໍ ພຸ້ນນະ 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 ສູ ສີຂຽວແຕ່ລະເບີດຂະໜາດມື້ນີ້ເນາະ. ແຕ່ງຕົງແຕ່ງໂຕແບບວ່າແລັດ ແລັດແຮງເນາະມື້ນີ້ເນາະ ປະມານນັ້ນ. ເອົາ ເອົາ ມາຢືນບັງເພື່ອ ເອົາ ເອົາ ອີດາກໃຫຍ່ ອີດາກໃຫຍ່ ດາກມັນຫາໃຫຍ່ໃຫຍ່ ສູນ້ອຍແຕ່ກະໂຕໄດ້ ຫູດາກກະບັກໃຫຍ່ໆໜຶ່ງ ຄືວ່າມັນບໍ່ໄດ້ອອກກຳລັງກອກກຳລັງກາຍຫາ ກົ້ນມັນກະຄືໃຫຍ່. ບັດເຈ້ຫັ້ນນະ ແຕ່ລະມື້ຫັ້ນລຸກນັ່ງລຸກນັ່ງ ສູເຂົາເວົ້າວ່າມື້ລະ 100 200 ກູກະລຸກນັ່ງ ບໍ່ເຫັນມັນໃຫຍ່ຈັກເທື່ອ ດາກແມ່ງຍັງແຟບຢູ່ຄືເກົ່າ. 18 18 ນະ ເລກຊິອອກ. ສະບາຍດີເຈົ້າ ເອື້ອຍນາງຟ້າຫົວໃຈພິການ ເລກໝູ ເລກ 16 ວິລາວັນວ່າຊັ້ນ. ສຳລັບເຈ້ ມື້ນີ້ເຈ້ມັກເລກ 3575 ເດີ ມື້ນີ້ເດີ ເຈ້ 3575 ໄປກັບເນາະ ຄິດວ່າເນາະ 3575 ໄປກັບ ແຕ່ບໍ່ຮູ້ວ່າຊິອອກແທ້ຫຼືບໍ່ອອກ ຈັ່ງໃດກໍຢ່າ. ອັນນີ້ເຂົາເອີ້ນວ່າຄວາມຄິດສ່ວນບຸກຄົນ ສູມີການກັ້ງຈ້ອງ ແນວນີ້ເອົາກະຈອກມັນຊິເປັນຈັ່ງຊີ້ ນີ້ບັງໄວ້ນີ້ກໍຊິໄຄແດ່ຢູ່ ແຕ່ໜ້າແດງກໍດີກວ່າໜ້າຂາວປະຫຼາດແບບນັ້ນ. ໂອເຄ ແປັບ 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 ໃຫ້ເບິ່ງອັນນີ້ແປັບໜຶ່ງ. ຟັງກ່ອນເດີ. ເຂົາສົ່ງຄຳໃຫ້ເລືອກ ເອື້ອຍກໍນັ່ງເລືອກເລື້ອຍໆ ເອົາແບບໃດ ເອົາເສັ້ນໃດ ຫຍັງປະມານແບບນີ້. ໂອ້ຍ ໂອ້ຍ ສູເອີຍ ມານັ່ງເລືອກເດ້ສູໄດ໋ ເພິ່ນເດ້ ເອົາເສັ້ນໃດ ແລ້ວກໍມານັ່ງເລືອກເດ້ສູ ເດ້ ເຂົາວ່າ 2 ບາດກັບ 1.5 ບາດ. ນ້ອຍໜ້າ ໂຕໃດ 1.5 ໂຕໃດ 2 ນີ້ ນ້ອຍໜ້າຄືບໍ່ໝາຍມາ. ຮອດໃສແລ້ວນີ້ພີ່ນ້ອງ ເລກໝູ ເລກ 28 68 ເລກໝູ ເລກ 28 68 ເລກຊ້າງ ເລກນົກຍູງ ປ້າ ສູຫຼາຍເລີຍ. ແມ່ ເລກຫຍັງແມ່? ແມ່ ມື້ນີ້ເລກຫຍັງຊິອອກ? ແມ່ ຫືແຮງແທ້ ເລກຫຍັງຊິອອກ? ເລກຫຍັງ? ເລກເສືອ ເລກແຂ້ ປ້າ ເລກແຂ້ມີຊະບໍ່? ຕາຍ ເລກກະປູ ເລກຊິອອກ 14 1382 ຫຼືບໍ່ກະ 8213. ເອົາ ມັນຄືມີສີ່ໂຕ ນ້ອງລັດສະໝີ ສະໝີສົມວັນ ເປັນຫຍັງມັນຄືມີສີ່ໂຕ? ຄຳບາດເທົ່າໃດເອື້ອຍ? ມື້ນີ້ບາດລະ 22,100 ເນາະ ສຳລັບຄຳພູວົງທີ່ເຮົາຂາຍ. ສຳລັບຄຳພໍໃຈເຮົາຂາຍຢູ່ທີ່ 21,600 ບາດເຈົ້າ. ໄດ້ແລ້ວ ຕົວປ້າຍສີບົວ 1.5 ບາດ. ແປັບໜຶ່ງເດີ ປ້າຍສີບົວ 1.5 ບາດ. ໂອເຄ ໝາກຕຸ້ມ 1.5 ບາດ ໃຫ້ເອົາໃຫ້ເອື້ອຍແດ່ເດີ ສອງເສັ້ນເດີ. ໂອ້ໂຫ ຕຸງໆໆ ເລືອກສູເອີຍ ເລືອກສູເອີຍ. ໂສ້ 2 ບາດນະ ເອື້ອຍສັ່ງແລ້ວເນາະ. ຂ້ອຍວ່າ 019 89 ເລກ 89 ເລກເຈ້ ເຈ້ ເລກ 89 ເລກຄວາຍ ເລກສິງ. ຂ້ອຍວ່າໝົດເຈົ້າເມ້ນມານີ້ ໃກ້ໆຊິຄົບໝົດອັນທຸກໂຕສັດແລ້ວເນາະ. ຄັນໄປຊື້ໝົດນີ້ກະເນາະ ເຫຼືອແຕ່ໝອຍເນາະ ຫຼືຊື້ໂຕນີ້ກະແມ່ສະແຕກແບກຫາໝົດເນາະ. ເລກປາ 23 84 ເລກຊິອອກ 90 ວ່າຊັ້ນເດ ພຸ້ນ ເລກຊິອອກ 20. ປາດໂທ້ ຈັກກູຊິເອົາຂອງຜູ້ໃດບາດນີ້ ຫຼວງຫຼາຍກະດອກກະເດຍສູ ເລກຊິອອກ 09 90. ເອົາ 89 ຝັນເຫັນເຈົ້າຢູ່ຫົວພູມພໍດຸ ແມ່ນຫຍັງ ພໍລຸ ອ່ານບໍ່ອອກບາດນີ້ເນາະ. ໃຜຂາຍເລກໄທ ບອກແດ່ຊິຊື້ ໃຜຂາຍເລກໄທບອກແດ່ຊິຊື້. ຂ້ອຍກໍບໍ່ຮູ້ຄືກັນແຫຼ້ວ. ເຈົ້າກໍໄປຖາມແຖວໆຕະຫຼາດ ມີຄົນຂາຍເລກບໍ່ ຊິໄປຮອດຕະຫຼາດແລ້ວ ເຈົ້າກໍປ່າວປະກາດ ມີບໍ່ຄົນຂາຍເລກ ວ່າຊີ້ ຂ້ອຍຢາກຊື້ເລກ ວ່າແນວນີ້ ເຂົາກໍບອກເຈົ້າເອງ ເຂົາແຮ່ງຢາກຂາຍ ເຂົາຢາກໄດ້ເປີເຊັນ. ຂ້ອຍນີ້ ຂ້ອຍນີ້ຊື້ ຂ້ອຍນີ້ຂາຍ ເຂົາກໍຊິເວົ້າປະມານແບບນີ້ ເພາະວ່າເຂົາກໍຢາກໄດ້ເປີເຊັນຢູ່ແລ້ວເນາະ. ຂໍແຕ່ເປັນເງິນສົດ ພວກຕິດໜີ້ເນາະ. ຄັນຖາມວ່າມີໃຜແດ່ຂາຍເລກບໍ່ ເຂົາບໍ່ຕອບເນາະ ເຂົາບໍ່ຕອບ ຄືກູກໍບໍ່ໄດ້ຂາຍ ໃຜກໍບໍ່ໄດ້ຂາຍ ເພາະວ່າເຂົາຢ້ານຕິດໜີ້. ຄັນແມ່ນຊື້ຂາຍ ຊື້ສົດນັ້ນ ໃຜກໍຢາກຂາຍໝົດ. ມື້ນີ້ຫາມາ ຕັ້ງໃຈຊິມາໄລຟ໌ສົດຕັ້ງແຕ່ເຊົ້າໆ ເພາະວ່າເປີດຮ້ານມາຫັ້ນ ບໍ່ຄ່ອຍມີແຂກປານໃດມື້ນີ້ເນາະ. ແຕ່ວ່າສວຍໆໆໆ ແຂກກໍເລີ່ມຫຼາຍຂຶ້ນ ຫຼາຍຂຶ້ນ ແລ້ວກໍຫຼາຍມາ ຫຼາຍມາ. ເພາະສະນັ້ນເຮັດໃຫ້ເຈ້ບໍ່ວ່າງຕັ້ງແຕ່ມື້ຕອນເຊົ້າ ແລ້ວກໍຫາກໍຊິມາໄຄໆແດ່ຕອນທີ່ມື້ບ່າຍນີ້ ເພາະວ່າມື້ນີ້ກໍຖືວ່າແຂກຫັ້ນຫຼາຍພໍສົມຄວນເນາະ. ສຳລັບອັ່ງເປົາທີ່ເຮົາແຈກໄປມື້ວານນີ້ ມູນລະຄ່າ 1,990,000 ກີບເນາະ. ອີປຸ້ງໄດ້ຫຼາຍກວ່າໝູ່ ໄດ້ 100 ໂດລາ ອີປຸ້ງໄດ້ຫຼາຍສຸດເນາະ. ມື້ວານນີ້ກະຂໍສະແດງຄວາມດີໃຈນຳຜູ້ໂຊກດີທັງໝົດ. ມື້ວານນີ້ເຈ້ກໍໄດ້ທະຍອຍຈ່າຍໄປໝົດທຸກຄົນແລ້ວເດີ ບອກເລີຍວ່າຈ່າຍໄປໝົດທຸກຄົນແລ້ວ. ແຕ່ຜູ້ທີ່ໄດ້ຫຼາຍກວ່າໝູ່ ແລະແມ່ນແມ່ຍ່ານິດເນາະ ຊຸມເຈົ້າເນາະ. ເປັນຫຍັງຈັ່ງໄດ້ຫຼາຍກວ່າໝູ່? ໂອ້ຍ ໄດ້ 500 ມື້ວານໄດ້ 500 ອີຫຼ້ານ້ອຍຫຼິ້ນໄດ້ອີກ 100 ນີ້ກໍເອົາໃຫ້ເພິ່ນກໍເປັນ 600 ແລ້ວແຫຼະສູ. ແລ້ວກໍປະມານນັ້ນເນາະ ສຸນະກະ ກໍເປັນປະປົກ ຮະ FC ໃຫ້ອີກຜູ້ລະ 200,000 200,000 FC ໃຫ້ອີກຜູ້ລະ 200,000 200,000 ນາງມີ FC ເດ້ສູ. ເລີດ ເຈ້ຍັງບໍ່ໄດ້ມີ FC ຕັ້ງຫາມີ FC ສູ ຜູ້ລະ 200,000 200,000 ວ່າຊັ້ນເດ້. ເລີດ ເລກ 95 ເລກຊິອອກ 00 ເດີເຈ້ 100 300 400 ເຈົ້າ ຂອບໃຈຫຼາຍໆ. ແຕ່ກະຂ້ອຍເປັນຄົນທີ່ບໍ່ຄ່ອຍຊື້ຫຼອກຊື້ເລກເນາະ ບອກກ່ອນ. ແຕ່ທີ່ຖາມວ່າເສັ້ນສັ້ນຫຼືເສັ້ນຍາວ ເສັ້ນສັ້ນຫຼືເສັ້ນຍາວ ເອົາແນວລະເສັ້ນເດີນ້ອງເດີ. ເສັ້ນສັ້ນ ອັນບາດເຄິ່ງນະ ເອົາແນວລະເສັ້ນເດີນ້ອງເດີ ສັ້ນໜຶ່ງຍາວໜຶ່ງ. ໂອເຄເນາະ ແລ້ວກະເຈ້ເປັນຄົນທີ່ຢູ່ແລ້ວທີ່ແບບວ່າບໍ່ຄ່ອຍມັກຊື້ເລກປານໃດ. ເຈ້ຈະເປັນຄົນບໍ່ຊື້ເລກເນາະ ເພາະວ່າເຈ້ຄິດວ່າ ເປັນຫຍັງຈັ່ງບໍ່ຊື້? ເຈ້ຄິດວ່າ ຈັກຊິວ່າໃດ ແຕ່ກ່ອນເຈ້ຊິເປັນຄົນຊື້ເລກປະມານສັກ 30-40 ໂຕ ເລກມີ 100 ໂຕເນາະ ເຮົາຊື້ເຂົາລົບເປີເຊັນໃຫ້ແລ້ວ 25 ເປີເຊັນ ຫຼືວ່າ 30 ເປີເຊັນ ເຮົາກະ ອັນ ເອື້ອຍນາງ ໂຕສົ່ງສຽງໂຕນີ້ມາໃຫ້ດູ ບໍ່ເຂົ້າໃຈ. ບາດນະ ເອື້ອຍສັ່ງແລ້ວເນາະ. ເອື້ອຍເວົ້າວ່າໂສ້ 2 ບາດນະ ເອື້ອຍສັ່ງແລ້ວເນາະ. ຄັນວ່າເອື້ອຍສັ່ງໂສ້ 2 ບາດ ແລ້ວກະເຮົາກະຂ້າມໄປ ແລ້ວກະສົ່ງໂຕບາດໜຶ່ງມາ ແລ້ວກະສົ່ງໂຕ 2 ສະລຶງມາ. ເວົ້າໄວຫຼາຍເຂົາກໍບໍ່ເຂົ້າໃຈເດ້ສູ. ອັດສອກອັດສຽງ ເວລາອັນສົ່ງວັອດອົງວັອດແອັບນີ້ຕ້ອງເຂົ້າໃຈໜ້ອຍໜຶ່ງວ່າ ຕ້ອງເວົ້າຊ້າໆ ແລ້ວກໍໃຫ້ມັນຕຶງຂຶ້ນປະມານຈັກວິສອງວິສາກ່ອນເພິ່ນຈັ່ງເວົ້າ. ເພາະວ່າຄັນເຮົາໄປເວົ້າກ່ອນນີ້ ມັນກໍຊິ ສຽງມັນກໍຈະຂາດຈະຫາຍວ່າຊັ້ນເນາະ. ກໍເລີຍວ່າບໍ່ໄດ້. ເຮົາເວົ້າເລື່ອງເລກມື້ກີ້ນີ້ ແຕ່ກ່ອນເຈ້ຊິເປັນຄົນຊື້ເລກຫຼາຍ ປະມານ 40-50 ໂຕ ແລະເວລາເຮົາຊື້ເນາະ ມັນຈະລົບເປີເຊັນໃຫ້ເຮົາຢູ່ 25 ເປີເຊັນ. ສົມມຸດເຮົາຊື້ 50 ໂຕ ແລ້ວກະລົບ 25 ເປີເຊັນ ມັນຈະໄດ້ຈ່າຍຢູ່ປະມານຢູ່ 30 ປາຍໂຕ ສຳວ່າ ແຕ່ວ່າເຮົາຖືກ ເຮົາໄດ້ 70 ສະແດງວ່າເຮົາຈະກຳໄລຢູ່ເຄິ່ງໜຶ່ງ. ເຈ້ຊິເປັນຄົນຄິດໄລ່ແນວນີ້ເວລາຊື້ເລກແຕ່ກ່ອນ. ແຕ່ວ່າບາດທີນີ້ນະ ຕອນຫຼິ້ນແລກໆ ມັນກໍຖືກ ຖືກ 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 ແລ້ວກໍເຈ້ກໍຊິເປັນຄົນແບບມັກໄປຫາຈອກອາຈານ ມັກໄປຫາແບບດຸມເລກຢູ່ບ່ອນນັ້ນບ່ອນນີ້ແຫຼະ ຫາລວບລວມອາຈານມາ ແລ້ວເພິ່ນກໍຊິມາໂພສ ມື້ນີ້ເລກຊິອອກອັນນັ້ນເດີ ມື້ນີ້ເລກຊິອອກອັນນີ້ເດີ. ຊ່ວງນັ້ນຫັ້ນນະ ສູຖືກແປດເກົ້າງວດຕິດຕໍ່ກັນໄດ໋ ສຳລັບເຈ້ນາງນີ້ເນາະ. ໂອ້ຍ ຄົນຕິດຕາມຫຼາຍ ຕິດຕາມເຈ້ນາງ ບໍ່ໄດ້ຕິດຕາມຫຍັງ ເຈ້ ມື້ນີ້ເລກຊິອອກໄດ໋ ເລກຫຍັງຊິອອກໄດ໋ ໂທມາຖາມກໍຍັງມີ. ເອື້ອຍ ເລກຫຍັງຊິອອກດຽວນີ້ນະ? ເອົ້າ ໂທມາຖາມແບບມຶງບໍ່ໄດ້ຄິດເລີຍວ່າຄຳຖາມທີ່ມຶງຈະໄດ້ຄຳຕອບແບບໃດ. ກູຮູ້ ກູກໍໄປຂາຍນາພຸ້ນແຫຼະ ມາຊື້ບັກຫຼ້າເອີຍເນາະ. ກໍຢາກເວົ້າແນວນີ້ຫາກກໍບໍ່ໄດ້ເວົ້າ. ໂດຍ ກະຂ້ອຍກໍໂພສໄປແລ້ວເດີ ມີຫຍັງກໍໄປເບິ່ງຢູ່ໃນເຟສບຸກໂລດເດີ ຂ້ອຍຫາໂພສແລ້ວໃດ໋. ໃນໃຈນະຄື ກູຮູ້ ກູກໍໄປຂາຍນາພຸ້ນແຫຼະ ມາຊື້ເນາະ ໃຜຈະໄປຈັກວ່າເລກມັນຊິອອກອີ່ຫຍັງ ປະມານແບບນີ້ເນາະ. ຊຸມເຈົ້າເຂົ້າໃຈບໍ່? ເວລາຄົນສົ່ງຄອມເມັນລົງມາເມັ້ນເຮົາ ຫຼືວ່າຄົນນີ້ເຂົາສົ່ງອັນເມັດເຊັດມາຫາເຮົານີ້ນະ ຊຸມເຈົ້າຮູ້ບໍ່ວ່າ ເຂົາບໍ່ໄດ້ຄິດເດ້ວ່າຄຳຕອບທີ່ເຮົາຈະຕອບນະ ຕອບແບບໃດ ແລະເຂົາບໍ່ໄດ້ຄິດໃສ່ໃຈເຈົ້າຂອງເອງເດ້ວ່າ ຖ້າມີຄົນຖາມມຶງແນວນັ້ນ ແລ້ວມຶງຊິຕອບເຂົາແນວໃດ. ຕົວຢ່າງບາດນີ້ເນາະ ມື້ວານວ່າ ສົ່ງເມັດເຊັນເຈີມາ ຄົນຫຼິ້ນເປັນຮ້ອຍເປັນພັນ ຕອບຖືກກໍບໍ່ເຫັນໄດ້ ບັດອັນອີເຈ້ລະນ້ອຍພໍໃຈຕອບຖືກພັດໄດ້. ເອົ້າ ເຮັດແນວໃດ ຖ້າມັນຢູເຊີມັນເດ້ງຂຶ້ນມາ ມັນຖືກ ແລ້ວບັດນີ້ຊອງແຜ່ອອກເປັນ 10 ຊອງ ມັນເລືອກແລ້ວມັນໄດ້ ຈະເຮັດແນວໃດຊະເນາະ? ຂະໜາດຕອນທີ່ມັນຖືກແຕ່ຕອນທຳອິດ ເຮົາຍັງບໍ່ໃຫ້ມັນ ຍ້ອນຫຍັງ? ມັນບໍ່ໄດ້ແຊ ມັນບໍ່ໄດ້ເຮັດຕາມກະຕິກາ ເພາະສະນັ້ນເຮົາກໍບໍ່ໃຫ້. ເຮົາກໍບອກແລ້ວເດ້ ແຕ່ເບື້ອງຕົ້ນວ່າ ການທີ່ເຮົາໄລຟ໌ສົດແຈກເງິນແຈກຫຍັງກໍແລ້ວແຕ່ ເຈົ້າຈະຕ້ອງເຮັດຕາມກະຕິກາ ແລະກະຢູເຊີໃດທີ່ມັນເດ້ງຂຶ້ນມາກ່ອນ ເຮົາຈະເອົາຢູເຊີນັ້ນ. ຂ້ອຍຍັງບໍ່ທັນມີວິທີການຈະແກ້ໄຂແບບໃດກ່ຽວແກ່ກັບຄົນທີ່ຕອບ. ຄົນຫຼິ້ນມື້ວານນີ້ 6-7 ພັນຄົນ ຄົນ 6-7 ພັນຄົນທີ່ຫຼິ້ນ ເຈົ້າເປັນໜຶ່ງໃນນັ້ນ ແລະເພື່ອຄອມເມັນຂອງເຈົ້າຊິເດ້ງຂຶ້ນມາໃນໜ້າຈໍຂ້ອຍ ມັນບໍ່ໄດ້ງ່າຍໆ. ຊຸມເຈົ້າກໍຕ້ອງເຂົ້າໃຈ ຜູ້ໃດເດ້ງກ່ອນແລ້ວກໍຜູ້ນັ້ນ ນັ້ນໄດ້. ແລ້ວກໍອີກຢ່າງ ຊອງມີເປັນ 10 ປາຍຊອງ ເຈົ້າຈັບເອງເລືອກເອງ ເຈົ້າກໍຕ້ອງຍອມຮັບໃນໂຊກຊະຕາດວງຂອງເຈົ້າ. ຂ້ອຍກໍບໍ່ໄດ້ບອກວ່າຊອງໃດເປັນເງິນເທົ່າໃດ ກໍຍັງໃຫ້ໝົດເຈົ້າເລືອກ ຖືກບໍ່ຂ້ອຍເວົ້າ? ແລະກໍມາມີແບບຄວາມດຣາມາແບບນີ້ນະ ແລ້ວກໍແຄປໜ້າຈໍມາ ຂ້ອຍກໍຕອບ ຂ້ອຍກໍຕອບ ຂ້ອຍກໍຕອບ. ຂ້ອຍຮູ້ວ່າຫຼາຍຄົນຫຼາຍຕອບ ຄົນ 6-7 ພັນຄົນເບິ່ງ ມັນຫຼາຍຄົນຫຼາຍຕອບ ແຕ່ວ່າເຮົາຈະເອົາຢູເຊີທີ່ມັນເດ້ງຂຶ້ນທຳອິດເທົ່ານັ້ນ ແລ້ວຊິໃຫ້ຂ້ອຍເຮັດແນວໃດ? ທັງໆທີ່ຂ້ອຍເອົາໂທລະສັບສາມໜ່ວຍທີ່ມາເປີດມື້ວານນີ້ເນາະ ທັງມີໜ່ວຍຂອງທີນາ ໜ່ວຍຂອງໄອ້ແບັກ ໜ່ວຍຂອງຂ້ອຍ ສາມຄົນມາຕັ້ງຢູ່ ແລ້ວໃຫ້ຕົວໃດກໍໄດ້ທີ່ມັນເລື່ອນໆຂຶ້ນມາ ເຮົາເຂົ້າເບິ່ງເຂົາບໍ່ໄດ້ ກໍເລືອກວິທີການທີ່ແບບໂທຫາເຂົາ ໃຫ້ເຂົາໂທເຂົ້າມາ ໂທຫາເຂົາວ່າເຈົ້າຊິເລືອກຊອງໃດຊອງໃດ ນັ້ນນີ້ ປະມານແບບນີ້ເນາະ. ຈັກຊິເຮັດແນວໃດ ໃນເມື່ອວ່າຄົນ 6-7 ພັນຄົນ ຂ້ອຍບໍ່ສາມາດຈະແຈກໃຫ້ 6-7 ພັນຄົນໄດ້ ຂ້ອຍແຈກໄດ້ສ່ຳນີ້ ແມ່ນບໍ່ແລະ? ຂ້ອຍມີປັນຍາເທົ່ານີ້ ຄວາມສາມາດຂ້ອຍມີສ່ຳນີ້ ບໍ່ແມ່ນວ່າຂ້ອຍຊິໄປຄາບຄຶ່ງຄົນໝົດບ້ານໝົດເມືອງ ມັນເປັນໄປບໍ່ໄດ້ ແລະກໍຕ້ອງເຂົ້າໃຈ ໃນເມື່ອການຫຼິ້ນຂອງເຈົ້າ ດວງເຈົ້າບໍ່ມີ ເນັດເຈົ້າບໍ່ໄດ້ ເນັດຊ້າ. ເຫັນບໍ່ ຄົນທີ່ຕອບຖືກວ່ານີ້ຫຼັງໆ ເນັດຊ້າ ໂທໄປກໍບໍ່ຮັບຈັກເທື່ອ ເຊີນເຂົ້າມາກໍບໍ່ເຂົ້າ. ຂ້ອຍຈົນອາລົມເສຍ ສາມສີ່ຄົນ ຂ້ອຍກໍແຫບຄໍເນາະ ຂ້ອຍເມື່ອຍ ເວົ້າມາໝົດມື້ແລ້ວ ຂ້ອຍກໍເມື່ອຍ ແຈກກໍແຈກພໍແຮງແຫຼະເນາະ ຍັງຊິມາມີຄວາມດຣາມາໃສ່ເຈົ້າ ເສຍເງິນແລ້ວຍັງຖືກຄົນດ່າອີກ ມັນບໍ່ແຮັບປີ້ໃດ໋ ຊິບອກໃຫ້ ແມ່ນບໍ່ແລະ? ເພາະວ່າຄັນຂ້ອຍບໍ່ແຈກກໍບໍ່ມີໃຜມາດ່າຂ້ອຍໃດ໋. ອັນນີ້ແຈກ ຂ້ອຍກໍແຈກເງິນຂ້ອຍເດ້ ຂ້ອຍບໍ່ໄດ້ຂໍເງິນໃຜມາແຈກ ແລ້ວຂ້ອຍກໍແຈກຈາກໃຈຂ້ອຍ ຂ້ອຍມີເງິນສ່ຳນີ້ ຂ້ອຍກໍແຈກສ່ຳນີ້. ຄົນເຮົາແມ່ນບໍ່ແລະ? ມີຫຼາຍເຮົາກໍແຈກຫຼາຍ ມີໜ້ອຍເຮົາກໍແຈກໜ້ອຍ ເຮົາກໍຕ້ອງເອົາຕາມກຳລັງ. ແຈກຈົນໝົດລະ ຂີ້ຊິຈີ່ກໍບໍ່ມີລະ ໃຜຊິແຈກ ຖືກບໍ່ແລະ? ປະມານນັ້ນເນາະ. ຊຸມເຈົ້າກໍຕ້ອງເຂົ້າໃຈຂ້ອຍໜ້ອຍໜຶ່ງ ບໍ່ແມ່ນວ່າ 6-7 ພັນຄົນເຂົ້າມາຫຼິ້ນ ແລ້ວຊິໃຫ້ມັນໄດ້ 6-7 ພັນຄົນ ມັນກໍບໍ່ໄດ້. ເລື່ອງທີ່ຂ້ອຍແຈກ ຂ້ອຍກໍຢາກແຈກໃຈຂ້ອຍນີ້ນາ. ຖ້າສົມມຸດວ່າແຈກໃຫ້ຄົນທີ່ເຂົ້າມາເບິ່ງຂ້ອຍໝົດນະໄດ້ ຂ້ອຍກໍຊິແຈກ. ແຕ່ບັນຫາມັນກໍຄືວ່າ ເຮົາມັນບໍ່ມີປັນຍາຂະໜາດນັ້ນ ບໍ່ໄດ້ມີກຳລັງຂະໜາດນັ້ນ. ແລ້ວຊຸມເຈົ້າຄິດເບິ່ງ ແນມກັບກັນທີ່ເຈົ້າແນມຂ້ອຍແບບນັ້ນ ແລ້ວຂ້ອຍແນມກັບເຈົ້າເດ້. ຄົນທີ່ລວຍກວ່າຂ້ອຍ ເຂົາຍັງບໍ່ໄດ້ມາແຈກໃດ໋ຊຸມເຈົ້າ ເຂົາຍັງບໍ່ໄດ້ມາແຈກມາຢາຍໃຫ້ໝົດເຈົ້າໃດ໋. ຄົນທີ່ລວຍກວ່າຂ້ອຍກໍຍັງບໍ່ໄດ້ແຈກ. ແຕ່ວ່າຂ້ອຍນີ້ນະ ມີສ່ຳນີ້ ກຳລັງຂ້ອຍສ່ຳນີ້ ມັນກໍມາຈາກໃຈຂອງຂ້ອຍ ທີ່ແບບວ່າ ປີໝອກປີໃໝ່ທັງທີ ອັງປົງອັງເປົາ ເຮົາກໍຢາກໃຫ້ເນາະ ເຂົາເອີ້ນວ່ານະ ວ່າຊັ້ນຊະໄປ. ອັນນີ້ແມ່ນຫຍັງ ດຣາມົງດຣາມາ ຂ້ອຍກໍຕອບກ່ອນ ຜູ້ນັ້ນຕອບນຳຫຼັງ ຄືບໍ່ເອົາຂ້ອຍ. ມັນບໍ່ແມ່ນບໍ່ເອົາເຈົ້າ ນຳຂ້ອຍມັນບໍ່ຂຶ້ນ ຂ້ອຍກໍເລີຍບໍ່ເຫັນ. ຊິໃຫ້ຂ້ອຍເຮັດແນວໃດຊາ? ເຈົ້າເຊັກຢູ່ບໍ່ເນັດເບື້ອງເຈົ້າ? ຂ້ອຍກໍບອກຢູ່ເດ້ວ່າເຊັກເນັດແດ່ເດີ. ກິນນ້ຳແດ່ຈ້ານາງເອີຍ ມີຢູ່ເນາະ ນ້ຳກູກໍມີນີ້ເນາະ ນີ້ ສອນ ເວົ້າໄປກໍເວົ້າມາແລ້ວກໍຄໍແຫ້ງໄດ໋. ປະມານນັ້ນ. ມື້ນີ້ກໍເນາະ ກໍດ້ວຍຄວາມທີ່ແບບວ່າ ເຮົາກໍແມ່ນຢູ່ເປັນຄົນຫຼອກຄົນລາວ ແຕ່ບາງທີເຮົາກໍຢາກຫຼິ້ນນຳເຂົາ ຢາກແບ່ງປັນຄວາມຮັກ ຢາກແບ່ງປັນຄວາມ ການທີ່ໃຫ້ກັນ ນ້ຳໃຈໃຫ້ກັນ. ມື້ນີ້ກະປີມົງປີໃໝ່ກໍແຕ່ງຕອກແຕ່ງໂຕດອກໆແດງໆຄືເຂົາໄດ໋ສູ ນີ້ເບິ່ງແດ່ນີ້ສູ. ແບບວ່າຮີຂຽວແຕ່ລະເບີດມື້ນີ້ກະເນາະ. ກະເຂົາເອີ້ນວ່າໃຫ້ມັນເຂົ້າກັບເທດສະການ ເຖິງເຮົາຊິບໍ່ໄດ້ແມ່ນຄົນຫວຽດຄົນຈີນກະຢ່າ ເຮົາກໍຢາກແບ່ງປັນນ້ຳໃຈນະໃຫ້ກັນ ວ່າຊັ້ນຊະໄປ. ກູນີ້ມີແຕ່ຊິອ້າງຢູ່ຕະຫຼອດເວລາ ມັນກໍເປັນໄປບໍ່ໄດ້. ໝູ່ຂໍອັ່ງປາວບໍ່ໄດ້ ກູບໍ່ໄດ້ແມ່ນຫວຽດ ບໍ່ໄດ້ແມ່ນຈີນ ບາງທີເນາະ. ໝູ່ຫຼິ້ນ ເຮົາກໍຫຼິ້ນນຳໝູ່ເນາະ. ວາເລັນທາຍ ມຶງເປັນຝຣັ່ງຊະບໍ ມຶງຄືເອົາດອກໄມ້ໃຫ້ກັນ ຖືດໆໆໆ ແນ່ ຄືກັນ ຂ້ອຍວາເລັນທາຍ ຂ້ອຍເອົາດອກໄມ້ໃຫ້ແມ່ຂ້ອຍ ເອົາເງິນໃຫ້ແມ່ຂ້ອຍ ກຸດຈີນຂ້ອຍເອົາເງິນໃຫ້ແມ່ຂ້ອຍ ປີໃໝ່ຂ້ອຍກໍໃຫ້ ວັນເກີດຂ້ອຍກໍໃຫ້ ຂ້ອຍຢາກໃຫ້. ເທດສະການຫຍັງບໍ່ມີເທດສະການຂ້ອຍກໍໃຫ້ ດິສໍເນາະ ຂ້ອຍໄດ້ໃຫ້ນາງຂ້ອຍກໍມີຄວາມສຸກ ປະມານແບບນັ້ນ. ອັນນີ້ແມ່ນຫຍັງ? ມີຄວາມດຣາມາເກີດຂຶ້ນ. ຂ້ອຍບອກຢູ່ເດ້ວ່າຢ່າດຣາມາ ບໍ່ຢາກຫຼິ້ນແລ້ວເຊີນໜີ ກໍຍັງເວົ້າຢູ່ເນາະ ປະມານນັ້ນ. ກັບການທີ່ໂທມາຫາກໍຄືກັນເນາະ ກໍຢາກໃຫ້ຈຳກັດຄວາມໜ້ອຍໜຶ່ງ ກ່ຽວແກ່ກັບຄົນທີ່ໂທມາຫາບໍ່ ກ່ຽວແກ່ກັບຄົນທີ່ສົ່ງເມັດເຊັນເຈີມາຫາບໍ່ ແລະກະກ່ຽວແກ່ກັບຄົນທີ່ເຂົ້າມາເບິ່ງບໍ່ ປະມານນັ້ນເນາະ. ຕອບບໍ່ຖືກຈັກຂໍ້ເລີຍເຈ້ ມື້ວານນີ້ເຈົ້າ. ພະຍາຍາມເນາະນ້ອງເນາະ ມື້ໜ້າມື້ໃນກະຂໍໃຫ້ນ້ອງເປັນຜູ້ໂຊກດີເດີ. ກ່ຽວແກ່ກັບການທີ່ສົ່ງເມັດເຊັນເຈີມາຄືກັນ ຂ້ອຍບາງເມັດເຊັນເຈີນະ ເຈົ້າສົ່ງຢູ່ ແຕ່ຂ້ອຍບໍ່ເຫັນ. ມື້ວານນີ້ເນາະ ຂ້ອຍລອງຢືມໂທລະສັບຄົນໜຶ່ງ ລູກນ້ອງຂ້ອຍ ເຂົາຫາກໍມາເຮັດວຽກ ຂ້ອຍຢືມໂທລະສັບລາວນີ້ນະ ສົ່ງຂໍ້ຄວາມເຂົ້າມາໃສ່ໂທລະສັບຂ້ອຍ. ຂ້ອຍຢືມໂທລະສັບລາວນະ ສົ່ງຂໍ້ຄວາມມາໃສ່ໂທລະສັບຂ້ອຍ ເຈົ້າຮູ້ບໍ່? ຂ້ອຍສົ່ງສີ່ຫ້າຂໍ້ຄວາມ ບໍ່ມາຈັກອັນ ມັນບໍ່ໄດ້ມາຮອດຂ້ອຍ ແລ້ວຂ້ອຍກໍບໍ່ໄດ້ເຫັນ. ແຕ່ວ່າຂອງລາວນະມັນໄປ ໄປແລ້ວ ແຕ່ມັນບໍ່ໄດ້ມາຮອດຂ້ອຍ ຊຸມເຈົ້າເຂົ້າໃຈບໍ່? ເພາະສະນັ້ນຂ້ອຍກໍບໍ່ໄດ້ຕອບ. ບັດນີ້ພໍຂ້ອຍບໍ່ໄດ້ຕອບປຶບ ກໍມີການດຣາມາໃດ໋ ສົ່ງສີ່ຫ້າຂໍ້ຄວາມແລ້ວບໍ່ຕອບເນາະ ກໍມີອີຫ່າມຶງເອີຍຂີ້ຄຸຍອີ່ຫຼີ ເອົາອີດອກ. ບັດຕອນອີຫ່າມຶງເອີຍຂີ້ຄຸຍອີ່ຫຼີ ສັດມັນເສືອກມາຂໍ້ຄວາມນັ້ນ. ກູກໍໄດ້ຮັບ ກູກໍໄດ້ອ່ານ ບາດນີ້ເອົາ ຢູ່ດີໆ ກູບໍ່ເຫັນຂໍ້ຄວາມ ກູກໍຖືກດ່າບໍ່ສູ. ກູຖາມແດ່ ຄວາມຍຸຕິທຳມັນມີໃນໂລກນີ້ຢູ່ບໍ່ສູ? ຄົນທີ່ບໍ່ເຫັນ ບໍ່ຮູ້ ບໍ່ຈັກນີ້ກໍຕ້ອງຖືກດ່າບໍ່ສູ? ມັນຖືກແລ້ວບໍ່? ຖາມແດ່. ປະມານນັ້ນ ຊຸມເຈົ້າເຂົ້າໃຈບໍ່? ຂໍ້ຄວາມທີ່ສົ່ງຫາກັນນີ້ນະ ມັນບໍ່ມາ. ບາງຄົນນະມັນມາ ມັນກໍບໍ່ໄດ້ເຫັນ. ຊຸມເຈົ້າບໍ່? ຊຸມເຈົ້າທັກຫາມາຂ້ອຍຫາເມັດເຊັນເຈີນະ ມັນບໍ່ເຫັນ. ເຈົ້າເຂົ້າໃຈບໍ່? ນີ້ບາງຂໍ້ຄວາມຊຸມເຈົ້າພິມຂຶ້ນມາໃນໜ້າຈໍຂອງເຈົ້າ ມັນອາດຊິຂຶ້ນຕຶ້ງໆໆ ຂຶ້ນວ່າເຫັນວ່າຂໍ້ຄວາມເຈົ້າຂຶ້ນ ແຕ່ນຳຂ້ອຍນະມັນບໍ່ຂຶ້ນ. ຊຸມເຈົ້າເຂົ້າໃຈບໍ່? ແລະບໍ່ແມ່ນວ່າເຮົານີ້ບໍ່ຢາກຕອບ. ບາງຂໍ້ຄວາມບາງທີເນາະເຈ້ ເລີກເມືອຕອນແລງ ເລີກເມືອຮອດເຮືອນແລ້ວ ນອນ ກຳລັງອາບນ້ຳແລ້ວ ກຳລັງຊິນອນ 9 ໂມງ 10 ໂມງ ມານັ່ງຕອບຂໍ້ຄວາມທີ່ເຮົາເຫັນຫັ້ນນະ ເຮົາກໍຕອບ. ບາງຂໍ້ຄວາມທີ່ມັນມີສາລະນີ້ເຮົາກໍຕອບ, ບາງຂໍ້ຄວາມທີ່ບໍ່ມີສາລະ ບາງທີເຈ້ກໍລຶບຖິ້ມໄດ໋. ອັນບໍ່ມີສາລະແບບໃດ? ບາງທີສົ່ງຮູບຫົວຄວາຍມາເນາະ ສາລະບໍ່ມີ ອັນນີ້ຫົວຄວາຍລ້ວນໆ ບໍ່ເອົາເນາະ ເພາະວ່າຈັກໜ້ອຍຜົວກູເຫັນ ຜົວຊິວ່າ ອີຫ່າສັດ ມີຜູ້ບ່າວສົ່ງຮູບຫົວຄວາຍມາ ສູໄດ້ສີກັນຈັກເທື່ອແລ້ວ ພັດວ່າຜິດກັນອີກບໍ່ໄດ້. ເພາະສະນັ້ນຂໍ້ຄວາມພວກນີ້ກູລຶບຖິ້ມທັນທີເນາະ. ຫົວຄວາຍບໍ່ຕ້ອງສົ່ງມາ ສູກູມີແລ້ວຢູ່ບ້ານນະ ໃຫຍ່ຄັກແລ້ວ ສູບໍ່ຕ້ອງສົ່ງມາເດີ ປະມານນັ້ນ. ກໍຢາກຂໍປະຊາສຳພັນໄດ້ໄວ້ສຳລັບພວກຫ່າເຫວໃດທີ່ມັກສົ່ງຫົວຄວາຍມາເນາະ ຫຼືວ່າຮູບຂີ້ຮີເນາະ ແຕ່ສີກັນບໍ່ຕ້ອງ ກູສີເປັນ ບໍ່ຕ້ອງສອນເນາະ. ອັນນີ້ກໍບອກໄວ້ ກະບໍ່ຈຳເປັນຕ້ອງສົ່ງມາເດີ ໜັງໂປ້ງໜັງໂປ້ ບໍ່ຕ້ອງສົ່ງເວັບ ມີ ກູມີ ກູພິມໂລດນີ້ ໜັງໂປ້ປຶບ ມັນຂຶ້ນປຶບປັບປຶບປັບ ເຂົ້າໄປເບິ່ງເອງໄດ້. ຄັນອັນໃດກູຢາກແບບວ່າສັນຫາແບບວ່າທ່າໃໝ່ໆ ທ່າສີໃໝ່ໆ ກູກໍຊິໄປເບິ່ງເອງ ບໍ່ຕ້ອງສົ່ງມາໃຫ້ເບິ່ງ. ອັນນີ້ກໍບອກໄວ້ເນາະ ສຳລັບຜູ້ທີ່ສົ່ງມາ. ສຳລັບຜູ້ໃດທີ່ບໍ່ໄດ້ສົ່ງມາ ຫຼືວ່າທັກທາຍກັນ ອວຍພອນກັນ ກໍເປັນທຳມະດາ ກໍຂໍຂອບມຸກຂອບໃຈຫຼາຍໆ. ສຳລັບ FC ທີ່ບາງທີສົ່ງຂໍ້ຄວາມເຂົ້າມາ ເອີຍນາງ ສະບາຍດີປີໃໝ່ ເຮັງໆ ລວຍໆ ເດີ ກູຈົ່ງກູຈີນ ຈັ່ງຊັ້ນຈັ່ງຊີ້ ວັນວາເລັນທາຍ ເອີຍ ສຸຂະພາບແຂງແຮງເດີ ອັນມີຄວາມຮັກນັ້ນນັ້ນນີ້ເນາະ. ກໍຕ້ອງຂໍຂອບໃຈນ້ອງໆ ຫຼາຍໆ FC ແຕ່ລະຄົນທີ່ແບບວ່າຄິດເຫັນເຮົາ ຮັກເຮົາ ເຂົາກໍສົ່ງມາຫາເຮົາ ກໍຕ້ອງຂໍຂອບໃຈຫຼາຍໆ. ແຕ່ສຳລັບພວກຂີ້ຮີເນາະ ແຕ່ບໍ່ຈຳເປັນ ບໍ່ຕ້ອງສົ່ງມາເດີ ບໍ່ຕ້ອງສົ່ງມາເນາະ ເພາະວ່າສີກັນ ກູກໍສີເປັນແລ້ວ ສຸ ບໍ່ຕ້ອງສົ່ງອັນໜັງໂປ້ມາ ເພາະມຶງຢ່າຄິດວ່າ ມຶງສົ່ງມາແລ້ວ ໂອ້ຍ ທ່ານີ້ຄັກ ດຽວກູຢາກເອົາທ່າມຶງໄປເປັນແບບ ບໍ່ຈຳເປັນ ເພາະວ່າກູສີເກັ່ງແລ້ວເນາະ ບໍ່ຕ້ອງໃຫ້ໃຜມາສອນ ວ່າຊັ້ນຊະ. ປະມານນັ້ນ ກໍຢາກບອກໄວ້ເນາະ ຢາກບອກໄວ້ ເພາະວ່າຄົນເຮົານີ້ມັນມີຫຼາຍປະເພດ. ຊຸມເຈົ້າເປັນປະເພດທີ່ດີ ບາງທີເວົ້າດີໃຈດີ ເວົ້າດີ ຟັງດີ ເຂົາເວົ້າກັນຮູ້ເລື່ອງ ແຕ່ບາງຄົນມັນບໍ່ໄດ້ຮູ້ເລື່ອງໃດ. ບາງທີເຮົາບອກ ອັນ ມັນທັກມາສະບາຍດີ ຂ້ອຍກໍສະບາຍດີກັບເນາະ. ເອົາ ມັນທັກມາສະບາຍດີ ຂ້ອຍກໍສະບາຍດີ. ຢູ່ກັບໃຜ? ເອົາ ຢູ່ກັບຜົວ. ອີຫ່າ ເພາະວ່າ ອ້າວ ກູຢູ່ກັບຜົວ ເພາະວ່າດ່າກູອີຫ່າ ມຶງບ້າບໍ? ເອົາ ກູມີຜົວ ກູກໍຢູ່ກັບຜົວ ເພາະວ່າອີຫ່າ ເພາະວ່າດ່າກູເພື່ອ? ແລ້ວມຶງຖາມເຮັດຫຍັງ? ມຶງໃຫ້ກູຖາມວ່າກູຢູ່ກັບໃຜ? ມຶງຫວັງວ່າກູຊິຕອບວ່າຢູ່ກັບໃຜ? ຢາກໃຫ້ກູຕອບວ່າຢູ່ຜູ້ດຽວ ຈັ່ງຊີ້ ຊີ້ກັນ ຈັ່ງຊີ້ ມັນບໍ່ແມ່ນ. ບາງທີເຮົາກໍເວົ້າຄວາມຈິງເນາະ ເຂົາຖາມວ່າຢູ່ກັບໃຜ? ກູຢູ່ກັບຜົວ. ອີຫ່າ ມາດ່າກູເສີຍ. ເອົ້າ ກູຕອບວ່າຢູ່ກັບຜົວກໍຜິດ ກູກໍເມື່ອຍເນາະ. ຈັກກູຊິປະພຶດໂຕແນວໃດໃນໂລກນີ້ ໂລກທີ່ແສນຈະໂຫດຮ້າຍ. ເວົ້າງ່າຍໆຊະ ເວົ້າຕົງໆໄດ໋ ບໍ່ແມ່ນຫຍັງ ກູນ້ອຍເນື້ອຕ່ຳໃຈແຮງດຽວນີ້ສູ ທີ່ແບບກູນີ້ເຮັດຫຍັງກໍຜິດໄປໝົດ. ກູຜິດ ກູແຈກເງິນມື້ວານນີ້ກູກໍຜິດ ກູບໍ່ເຫັນສູເມັ້ນກູກໍຜິດ ກູບໍ່ເຫັນສູສົ່ງຂໍ້ຄວາມກູກໍຜິດ ກູຕອບກູຢູ່ກັບຜົວ ກູກໍຜິດ. ບ້າໄປແລ້ວ ກູບ້າໄປແລ້ວ. ຊຸມເຈົ້າຕ້ອງເຂົ້າໃຈເນາະ ຄົນເຮົານີ້ນະ ມັນມີຫຼາຍປະເພດ. ຊຸມເຈົ້າເປັນປະເພດທີ່ດີ ມີຫຍັງອວຍພອນກັນ ຖາມສາລະທຸກສຸກດິບ ເຫັນໃຈກັນ ຂ້ອຍກໍດີໃຈ. ແຕ່ບາງປະເພດມັນກໍໂລກຈິດເດ້ຊຸມເຈົ້າ. ບາງທີເຈົ້າບໍ່ໄດ້ຮູ້ຈັກອີ່ຫຍັງກັບເຂົາ ນ້ອງສາວ ໄປອ່ານເບິ່ງອາຍຸ ຫາກໍເກີດ 1980 ເອີຍ 1990 ແມ່ນບໍ່ວ່າ 90 ປີ 90 2000 ເອີຍ ບໍ່ແມ່ນ ມື້ນະເຈ້ອ່ານອາຍຸມັນນະ 17 ປີປາຍ ບໍ່ແມ່ນ 2000 2001 ສອງ ແລ້ວກໍມີ 2002 ແລ້ວກໍມີຜູ້ໜຶ່ງນະ 2000 ແລ້ວກໍມີຜູ້ໜຶ່ງນະ 1998 ສົ່ງຂໍ້ຄວາມມາຫາເຈ້ ນ້ອງສາວ ປ້າອີດອກ ມຶງຫາລຸ້ນລູກກູເລີຍ ປ້າດໂທ້ ລຸ້ນຂົນໜ້າແຂ້ງ ບໍ່ຊັ້ນຊະໄປ ສົ່ງຂໍ້ຄວາມເຂົ້າມາຫາ ຕາຍ ຢາກຄຶດຢາກໄດ້ຫຍັງນຳແມ່ລູກຫຼ້າ ຢາກໄດ້ຫຍັງນຳແມ່ລູກ ໄປແອບຂັດຈະຫຼວດຊະກ່ອນຈັ່ງມາທັກແມ່ ແມ່ຢາກບອກຈັ່ງຊີ້ ແມ່ເມື່ອຍ ລູກແມ່ເມື່ອຍ. ນ້ອງສາວນອນລະບໍ່ ວ່າຊັ້ນ. ປ້າດໂທ້ ສູເອີຍ ໃຄແຕ່ຜົວເຈ້ເດເປັນຄົນເຂົ້າໃຈໂລກ. ດຽວນີ້ ແຕ່ກ່ອນນີ້ເນາະ ຜົວນີ້ເຫັນຫຍັງປະມານແບບນີ້ຊິໄປແບບ ເຈົ້ານີ້ຕ້ອງໃຫ້ທ່າເຂົາແມ່ນບໍ່? ເຂົາຈະເວົ້າແບບນີ້. ແບບບາງທີມີຄົນໂລກຈິດໂທມາເນາະ ສະບາຍດີ ຂ້ອຍກໍ ຂ້ອຍກໍສະບາຍດີເພິ່ນເນາະ ຂ້ອຍກໍສະບາຍ ເພິ່ນສະບາຍດີ ເຮົາກໍສະບາຍດີເນາະ. ສະບາຍດີ ມີຫຍັງເນາະ? ແບບວ່າ ເຮົາສີກັນຢູ່ມື້ນັ້ນນະ. ເອົ້າ ກູໄປສີກັບມຶງຕອນໃດ? ບໍ່ ກູບໍ່ໄດ້ເຄີຍໄປສີກັບມຶງ. ເອົ້າ ມື້ນັ້ນຫັ້ນເດ ທີ່ເຮົາສີກັນຫັ້ນເດ ບໍ່ຈື່ຊະບໍ? ເອົ້າ ອີສັດ ກູສີກັບມຶງຕອນໃດວະ? ກູຍັງບໍ່ໄດ້ໄປສີກັບມຶງຈັກເທື່ອ ກູຍັງບໍ່ໄດ້ໄປສີໃຜນອກຈາກຫົວຄວາຍຜົວກູນີ້ ຕັ້ງແຕ່ເອົາກັນມານີ້. ມັນເວົ້າແນວນີ້ນະ. ທາງນາງກໍດ້ວຍຄວາມທີ່ແບບວ່ານາງເປັນຄົນສັດຊື່ເນາະ ເອີຍ ພໍ່ມັນ ພໍ່ມັນ ນີ້ນະ ນີ້ບັກອັນນີ້ນີ້ ຈັກເປັນໃຜໂທມານະ ມັນບອກວ່າມັນສີກັບຂ້ອຍນັ້ນນີ້. ທາງຜົວ ແຕ່ກີ້ເນາະ ຜົວຊິເປັນຄົນແບບໂລກສວຍເນາະ ແຕ່ກ່ອນເນາະ. ເຈົ້ານີ້ແມ່ນເຄີຍແບບໃຫ້ທ່າໃຫ້ຫຍັງເຂົາບໍ່ ໃຫ້ບອກໃຫ້ເບີເຂົາບໍ່ ເຂົາຈະຮູ້ເບີເຈົ້າໂທມາ. ມັນໂທມາເອງ ກູບໍ່ໃຫ້ເບີມັນ ມັນໂທມາເອງມັນ ຈັກມັນມົ້ວຫຍັງມັນ ກູກໍບໍ່ຮູ້. ແລ້ວມັນກໍໂທມາ ມັນບອກວ່າມື້ນະຂ້ອຍສີກັບເຈົ້າຫັ້ນເດ. ມັນເວົ້າໄປເວົ້າມາ ມັນບອກເພິ່ນ ມາອົມຫົວຄວາຍຂ້ອຍແມ ມັນບອກເພິ່ນ ມັນບອກຜົວເຈ້ ປ້າ ເພິ່ນສູນ ມື້ນະເພິ່ນສູນຢ່າງໃຫຍ່ ມັນບອກໃຫ້ເພິ່ນໄປອົມຫົວຄວາຍມັນ. ມຶງເບິ່ງ ມຶງເບິ່ງ ແລະຜົວກູມື້ນະຜິດກັນກັບກູ ຜິດກັນກັບກູ ຍ້ອນວ່າມັນເປັນບ້າແລ້ວໂທຫາກູ. ສູຄິດເບິ່ງ ຕາຍ ຊີວິດກູຊ່ວຍ. ດຽວນີ້ໝໍເລີ່ມເຂົ້າໃຈ ດຽວນີ້ຜົວເລີ່ມເຂົ້າໃຈ ຜູ້ໃດໂທມານີ້ ເຮີ້ຍ ໂຕຢາກເຮັດຫຍັງກັບເມຍເຮົາ ປະມານແບບນີ້ເນາະ. ເຂົ້າໃຈແລ້ວວ່າມີແຕ່ ມັນມີພວກໂລກຈິດຫຼາຍ ສົ່ງຂໍ້ຄວາມມາຫາ. ດຽວນີ້ເພິ່ນເຂົ້າໃຈແລ້ວ ແຕ່ກີ້ເພິ່ນບໍ່ເຂົ້າໃຈ ເພິ່ນເວົ້າໃສ່ເຈ້ເດ້ ເຈົ້ານີ້ຕ້ອງໄປແຈກເບີແຈກຫຍັງໃຫ້ໃຜໂລດ ເຂົາຈັ່ງໂທມາຫາເຈົ້າແບບນີ້. ບາງທີມັນມົ້ວ ກູບໍ່ໄດ້ແຈກເບີ ກູພັດງາມສູ 99992661 ເບີເອັມໂຟນກະ 55242222 ມັນລະມີແຕ່ເບີເປົາ ມີແຕ່ເບີງາມໆ ລະໂທມາ. ລະບາດນີ້ເຈົ້າ ບາງທີ 1 ໂມງກາງຄືນໂທມາ ແຕ່ກ່ອນຫັ້ນນະ ແມ່ນຕັ້ງວ່າ 1 ໂມງກາງຄືນໂທມາ ໂທລະໂທ ໂທລະໂທ ເຈ້ພັດປິດສຽງເນາະ ກໍບໍ່ໄດ້ຍິນ ມັນຕືດ ຕືດ ຫຼາຍເທື່ອແລ້ວເນາະ ສີ່ຫ້າເທື່ອເຮົາກໍໄດ້ຍິນ ເຮົາກໍຮັບແຫຼະ ບ່າຍໂມງ 1 ໂມງເຄິ່ງກາງຄືນ ຮັບ ຮັລໂຫຼ ດ້ວຍຄວາມຢາກນອນ ຮັລໂຫຼ ອ້າວ ນ້ອງຮັບເຮັດຫຍັງນ້ອງ ນ້ອງຢ່າຮັບແມ່ ອ້າຍກຳລັງຟັງເພງມ່ວນ. ອີແມ່ມຶງ ມຶງໂທມາເພື່ອ ຢາກຟັງສຽງເພງລໍສາຍກູ ອີດອກ. ດຽວນີ້ກູໄປປິດໝົດ ບໍ່ໃຫ້ມີສຽງເພງລໍສາຍ ດຽວມັນຊິຢາກຟັງ. ແຕ່ກີ້ມັນຊິມີເພງຫວຽດ ເພງຫວຽດກັບເພງອັນຫຍັງເກາະ ແບັກ ໄອ້ເຖົ້າຕົ້ນກັບນາງອັນນະ ຮ້ອງຫັ້ນນະ ອີຫຍັງເກາະ ເພງອີຫຍັງເກາະ ອັນ ງຽວ ເຮີ້ຍ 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 ຫຍັງກະເດ ເຖົ້າຕົ້ນຮ້ອງນະ ເພງຫຍັງເກາະແຕ່ກ່ອນນະ ແຕ່ກີ້ອັນເພງຄູ່ອັນ ເພງຄູ່ກັນດັງໆ ແຕ່ກີ້ເດ ຕັ້ງເພງຫັ້ນເດ ຕັ້ງເພງເປັນສຽງເພງລົງໄພ ມັນບອກວ່າ ນ້ອງ ນ້ອງຮັບເຮັດຫຍັງ ອ້າຍກຳລັງສຽງເພງລໍສາຍມ່ວນ. ມັນໂທທຸກຄືນ 1 ໂມງ 2 ໂມງມັນໂທ ມັນຢາກຟັງເພງ. ກູກະເມື່ອຍ ຊຸມກູກະເມື່ອຍ. ໂອ້ຍ ດຽວປິດ ບັດບໍ່ກ້າປິດໂທລະສັບ ແບບເຮົາຢ້ານແບບມີເລື່ອງທີ່ແບບອັນສຸກເສີນ ແລະແມ່ເຮົາພໍ່ເຮົາຢາກຕິດຕໍ່ຫາ. ນີ້ ຟ້າເປັນພະຍານ ຟ້າເປັນພະຍານ. ນີ້ແຫຼະ ອັນນີ້ນີ້ແຫຼະ ຕະກີ້ຕັ້ງເປັນສຽງເພງລໍສາຍຫຼັກສອງ ຟ້າເປັນພະຍານ. ຕັ້ງສຽງເພງລໍສາຍ ຟ້າເປັນພະຍານ. ມັນກະຮ້ອງແຫຼະ ມັນກະໂທຄູ່ມື້ ບ່າຍ 1 ໂມງ 2 ໂມງມັນໂທ. ອໍ ເຮົາກະເນາະ ຢາກປິດໂທລະສັບ ພັດຢ້ານພໍ່ຢ້ານແມ່ແບບເກີດເຫດສຸກເສີນກາງຄືນຫັ້ນນະ ເພິ່ນຊິຕິດຕໍ່ເຮົາບໍ່ໄດ້ ເຮົາກະບໍ່ປິດ ແລະກະປະໄວ້ຢູ່ເທິງຫົວບ່ອນນອນ ແຕ່ວ່າເຮົາປິດສຽງ ອາໄສວ່າເຮົາເປັນຄົນຮູ້ເມືອງ່າຍ ເວລາມັນດັງໃຫ້ມັນສັ່ນ ແລ້ວເຮົາກະຮູ້ເມືອເນາະ ແຕ່ວ່າສຽງມັນຈະບໍ່ດັງ ແລະຜົວເຮົາຈະບໍ່ໄດ້ຍິນ ຫຼືວ່າລູກເຮົາກຳລັງນອນຢູ່ຊິບໍ່ໄດ້ຍິນນຳຫັ້ນນະ. ມັນໂທມາຄູ່ມື້ ສູ ຮອດປະມານຢູ່ເດືອນໜຶ່ງ ກູອົດບໍ່ລົນທົນບໍ່ໄດ້ ເຈ້ກະອົດບໍ່ລົນທົນບໍ່ໄດ້ເນາະ. ເຈ້ບອກ ພໍ່ເອີຍ ແມ່ເອີຍ ຈາກນີ້ໄປນະ ລູກຊິປິດໂທລະສັບເດີກ່ອນນອນ ຄັນໂທຫາລູກບໍ່ໄດ້ ແລະໃຫ້ໂທເຂົ້າເບີລູກສາວ ລູກຫັ້ນຊິປິດໂທລະສັບໄວ້. ເປັນຫຍັງລູກ? ແມ່ ມັນໂທມາພັງສຽງເພງລໍສາຍຄູ່ມື້. ກູບໍ່ເຂົ້າໃຈວ່າມຶງຄືບໍ່ໄປຊື້ແຜ່ນມາພັງ ມຶງຄືບໍ່ໄປຊື້ແຜ່ນນະມາເປີດພັງ ມຶງໂທມາພັງສຽງເພງລໍສາຍຄູ່ຄືນ ຄູ່ຄືນ ບ່າຍ 1 ໂມງ 2 ໂມງໂທ ແລະກະຄົນດຽວໄດ໋ທີ່ໂທ ຫວຽດ. ນ້ອງ ນ້ອງຮັກເຮັດຫຍັງ? ອ້າຍກຳລັງສຽງເພງລໍສາຍ ມັນວ່າ. ມຶງຄືບໍ່ໄປຊື້ແຜ່ນມາພັງ? ກູກະເມື່ອຍ. ເບີ 55242222 ແຕ່ກ່ອນ ຕັ້ງຟ້າເປັນພະຍານ ຊິເປັນສຽງເພງລໍສາຍ. ໂອ້ຍ ຄູ່ມື້ນີ້ເຊົາ ກູບໍ່ຕັ້ງຫຍັງເປັນສຽງເພງລໍສາຍ ກູເອົາອອກເບິດ ເອົາອອກ. ໂທມາ ມຶງບໍ່ຕ້ອງມີສຽງເພງລໍສາຍ ມັນຈັ່ງບໍ່ໂທມາຟັງນຳກູ. ແລະຕອນນັ້ນໄດ໋ ຄວາມໂງ່ຄວາມຈ້າ ຍົກເລີກບໍ່ເປັນ. ຢາກຍົກເລີກອັນສຽງເພງລໍສາຍນະ ກູເສຍທຸກເດືອນ ເດືອນລະ 5000 ໃຫ້ຄ່າສຽງເພງລໍສາຍ ຍົກເລີກບໍ່ເປັນ. ຕອນນັ້ນຫາໄດ໋ ປະກັບເຮົາເປັນຄົນທີ່ມີວຽກຫຼາຍແດ່ ແລ້ວເຮົາກໍບໍ່ໄດ້ມີວຽກຊິມາຫຍຸ້ງວຸ່ນວາຍນຳອັນເລື່ອງອັນນີ້ນະ. ແບບ ຊຸມເຈົ້າຮູ້ບໍ່ວ່າຄົນໃນໂລກເຮົານີ້ນີ້ນະ ແນວໃດມັນກໍມີ ມັນມີທັງຄົນດີ ແລະມັນມີທັງຄົນບໍ່ດີ ມັນມີທັງຄົນເສຍເສັ້ນ ມັນມີທັງຄົນໂລກຈິດ. ມັນຄິດໄດ້ແນວໃດ ມັນໂທທຸກຄືນຢາກຟັງສຽງເພງລໍສາຍ. ຄັນເຈ້ເປັນມັນນີ້ເດີ ກູຊິໄປຊື້ແຜ່ນຊີດີມານັ່ງຟັງໃຫ້ມັນໝູນໄປໝູນມາ ໝູນມາໝູນໄປ ອັນຢາກຟັງອັນເພງດຽວອັນນັ້ນ ກູກໍຊິລັອກມັນໄວ້. ພັດຢາກຟັງສຽງເພງ ເຈ້ ເຈ້ ວ່າແນວໃດນ້ອງຕ້ອມ ນ້ອງຕ້ອມ ພົມມະຈັນ ເອີ້ນເຈ້ເຮັດຫຍັງ? ວ່າແນວໃດ? ຢາກຟັງສຽງເພງລໍສາຍ ຕາໜ່າຍສູເອີຍ. ແລະຄູ່ມື້ນີ້ຄືກັນໄດ໋ ອັນຄູ່ມື້ນີ້ກະບາງທີແຊັດມາແປກໆເນາະ ແບບບາງທີເຮົາເຫັນເບີ ເຮົາເຫັນເບີແປກໆ ເອົ້າ ເບີໃຜ? ແບບບາງທີເຮົາກໍຄິດວ່າເຮົາເຮັດກັບການຂາຍຄຳ ອາດຈະເປັນເບີລູກຄ້າໂທມາ ຫຼືວ່າອີ່ຫຍັງສັກຢ່າງຫັ້ນນະ ໂທມາປຶບ ເຫິງປານໃດຊິເອົາເງິນມາໃຊ້ໜີ້ຫະ? ເອົ້າ ສັດ ກູຕິດໜີ້ມຶງເຫິງປານໃດ? ອັນ ຂໍໂທດອ້າຍ ບໍ່ແມ່ນເຈົ້າໂທຜິດບໍ່? ດຽວນີ້ຫັ້ນ ອັນນີ້ຫັ້ນ ນ້ອງຢູ່ເຊໂນໃດ໋. ບໍ່ ບໍ່ໄດ້ໂທຜິດ ເອົາເງິນມາໃຊ້ໜີ້ໄດ້ແລ້ວເດີ ມັນດົນແລ້ວເດີ. ອັນ ອ້າຍ ອັນດຽວນີ້ຫັ້ນ ອ້າຍໂທມານີ້ເບີຮ້ານຄຳພໍໃຈໄດ໋ອ້າຍ ອັນ ບໍ່ແມ່ນອ້າຍໂທຜິດ. ບໍ່ຕ້ອງມາເວົ້າ ບໍ່ຕ້ອງມາເວົ້າ ໂທຜິດແມ່ນຫຍັງອີກ? ເບີອັນນີ້ແຫຼະ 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 ມັນໂທມາຫາເຈ້ ແລະມັນວ່າເຈ້ຕິດໜີ້ມັນ ເຫິງປານໃດຊິເອົາມາໃຊ້. ຕາຍ ກູກະງົງປຶບເນາະ ບາດນີ້ເນາະ. ອ້າຍ ອ້າຍກວດເບີໃໝ່ດູ ບໍ່ແມ່ນອ້າຍໂທຜິດບໍ່? ອ້າຍລອງກວດເບີໃໝ່ເດີ. ເຈົ້າບໍ່ຕ້ອງມາເວົ້າ ບໍ່ຕ້ອງມາແກ້ໂຕ. ກູແກ້ໂຕອີກສູ ມັນໂທມາດ່າກູ ມັນວ່າກູແກ້ໂຕ. ຕາຍ ເສັ້ນກູກໍເລີ່ມຂຶ້ນແລ້ວບາດນີ້ເນາະ ມັນຫຼາຍເທື່ອແລ້ວເດ້. ບອກອ້າຍເຊັກໃໝ່ດູ ເຊັກໃໝ່ດູ ແບບປະມານແບບນີ້ຫັ້ນນະ ແບບມັນຫຼາຍຕໍ່ຫຼາຍເທື່ອແລ້ວ ເຮົາກໍເລີ່ມອາລົມເສຍເນາະ. ບັກຫ່າມຶງໂລດໄດ໋ບາດນີ້ ມຶງເບິ່ງເບີໃໝ່ດູ ແມ່ນມຶງໂທຜິດບໍ່ທາງນີ້ວະ? ມຶງຄືມາດ່າກູຄັກແທ້ວະ? ກູຕິດໜີ້ມຶງຕອນໃດ? ຕົວເອງວ່າຊີ້ໂລດແຫຼະ ເສັ້ນຂຶ້ນ ເສັ້ນເລີ່ມຂຶ້ນເດ້. ເວົ້າສອງເທື່ອສາມເທື່ອແລ້ວ ນາງຍັງຕິດໜີ້ ຕິດໜີ້ຢູ່ເນາະ. ກູກໍໃສ່ເພິ່ນຄືນແລ້ວແຫຼະ. ອ້າວ ຊະບໍ? ແມ່ນຊະບໍ? ເອົ້າ ແມ່ນລະ ມຶງອະໂທຜິດວ່າ. ມຶງມາຖາມໜີ້ໃຜກໍຖາມນະ ບໍ່ຕ້ອງມາຖາມກູ ກູບໍ່ໄດ້ຕິດໜີ້ມຶງທາງນີ້ວ່າ. ບັກຫ່ານີ້ ຕົວເອງກໍດ່າເພິ່ນຄືນໄດ້ນີ້ແຫຼະເນາະ. ອັນ ວາງສາຍ ບໍ່ມີຄຳຂໍໂທດໃຫ້ກູແມ້ແຕ່ຄຳດຽວ. ມຶງໜ້າຊິສຳນຶກໃດ໋ ຄັນມຶງໂທຜິດມາແລ້ວກະ ອັນໂທຜິດໃສ່ກູແບບນີ້ແຫຼະ ດ່າກູໄປຕັ້ງບັກຫຼາຍນະສູ. ມຶງໜ້າຊິສຳນຶກຜິດໃດ໋ ແລ້ວກະຂໍໂທດກູຈັກຄຳ. ໂອ້ຍ ຂ້ອຍໂທຜິດແລ້ວ ຕອນນີ້ຂໍໂທດຫຼາຍໆເດີ ສັກຄຳໜຶ່ງຫັ້ນນະ. ຫຼືບໍ່ ມື້ໜ້າມຶງກໍຄວນແຫກຕາເບິ່ງເບີທີ່ມຶງໂທຫາສາກ່ອນ ຈັ່ງດ່າ. ອັນນີ້ຍັງບໍ່ໄດ້ແຫກຕາເບິ່ງຊ້ຳ. ອັນນີ້ຜິດກໍບໍ່ໄດ້ມີການຂໍໂທດ ປະມານແບບນີ້ສູ. ຫຼາຍແນວ ຫຼາຍເປັນ ຫຼາຍເອັນ ຫຼາຍສັກ ແນວໃດກໍມີ. ຕາຍ ໂທມາທວງເງິນນຳກູ ໂຫດຮ້າຍ ຊິບອກໃຫ້. ຄົນຄືເຈ້ນາງບໍ່ໄດ້ເຄີຍເດີ ຕິດໜີ້ຜູ້ໃດນີ້ ຮອດມື້ຮອດຍາມນີ້ບໍ່ໄດ້ມີ ກະຫາບໍ່ມາ ກູກະກູ້. ກູບໍ່ໄດ້ຊິປ່ອຍໃຫ້ກູນີ້ຕິດໜີ້ ໃຫ້ຄົນມານຳປ້ອຍນຳດ່າກູເດີ ກູຊິບອກເດີ. ຂາຍຫຍັງໃສ່ກູກໍຂາຍໄດ້ ຍົກເວັ້ນຫີ. ຂາຍໃສ່ໂລດໃດ໋. ຂໍຮ້ອງ ຢ່າຊິມາຖາມໜີ້ຖາມສິນ. ເງິນຫຼຽນ ມາປ່ຽນຫຍັງ? ມາປ່ຽນເອົາກີບ 823,000 ເອື້ອຍ. ເນາະ ປະມານນັ້ນໃດ໋. ຂ້ອຍກໍຊິເປັນຄົນແບບນີ້ເນາະ ຊຸມເຈົ້າເນາະ ເປັນຄົນທີ່ຕົງໄປ ແລ້ວກໍຕົງມາ. ຂ້ອຍບໍ່ໄດ້ດ່າ ຖາມວ່າດ່າເລີຍເອື້ອຍ ດ່າຄຳດຽວແລ້ວ ບັກຫ່າມຶງວ່າ ວ່າດ່າເທົ່ານັ້ນແຫຼະ. ມຶງເບິ່ງຄັກໆ ມຶງດູເບີກ່ອນ ມຶງຂີ້ດ່າກູຫາວ່າ. ເຈ້ກໍຊິປະມານແບບນີ້ໃດ໋. ຊື່ນ ໃຄແຕ່ມັນຟັງກູ. ມີມື້ໜຶ່ງ ເຈ້ຊິສອນ ອັນບັກອັນນີ້ໂທມາຖາມໜີ້. ມີມື້ໜຶ່ງນາງງາມໂລກຈັກກະວານ ຈັກທາງໃດບໍ່ຮູ້ ໂທມາດ່າເຈ້. ຕັ້ງແຕ່ຕອນນັ້ນເຈ້ກຳລັງນອນເວັນຢູ່ແຫຼະ ກຳລັງນອນເວັນຢູ່ເນາະ ນອນເວັນຢູ່ ກຳລັງວ່າຊິຫຼັບຝັນເອົາເລກໂຕດີໆ. ຢ່າຟ້າວຕື່ນ ຢ່າຟ້າວຕື່ນ ຕື່ນຊະກ່ອນລະວ່າ. 500 ຖືກຕ້ອງ 4,115,000 ຖືກຕ້ອງຄ່ະ. ເຢຍ ປະມານນັ້ນເນາະເອື້ອຍ. ໄດ໋ ເພິ່ນໂທມາ ໂທມາຫາ ອີຫ່າມຶງວ່າ ໃນໂລກນີ້ຫາ ບໍ່ມີອັນໃດບອກຜູ້ຊາຍມາຜົວກູວ່າຊັ້ນ. ຮະ ແນວໃດກໍເອື້ອຍ? ໃນໂລກນີ້ຫັ້ນ ຜູ້ຊາຍບໍ່ມີໄດ໋ ບໍ່ມັກຜົວກູ. ຍາດຜົວກູຫຍັງ ອີຫ່າມຶງ. ມຶງນີ້ມັນຊົ່ວ ຊົ່ວດາຍ. ຊີວິດມຶງນີ້ມີແຕ່ມີຄວາມດົມຈົມ. ຊີວິດມຶງນີ້ແຮຫຍັງກໍບໍ່ຂຶ້ນບໍ່ເກີນວ່າ ຂວາງຊົ່ວມຶງນີ້. ຮະ ເອື້ອຍ ບໍ່ແມ່ນເຈົ້າໂທຜິດບໍ? ຂ້ອຍກໍລຸກເລີຍ ຕື່ນແຕ່ນອນມາເນາະ ຜູ້ຄືຄົນດ່າເນາະ. ສຽງປາກເຊລະອຽດ ມື້ນະ ສຽງປາກເຊລະອຽດເລີຍ. ລຸກຂຶ້ນມາດ້ວຍຄວາມທີ່ແບບວ່າຕື່ນຕະມົກຕົກໃຈ. ເອື້ອຍ ເຈົ້າເບິ່ງເບີໃໝ່ດູ ບໍ່ແມ່ນເຈົ້າໂທຜິດບໍ? ອີຂວາງວ່າ ວາງສາຍ. ເອົ້າ ວາງສາຍ. ອີອັນນີ້ ກູກໍບໍ່ຈັກແນວເຮັດເນາະຕອນນັ້ນ. ເອົ້າ ຢ່າດອກ ມັນກໍຄືຊິໂທຜິດ. ນອນຕໍ່ ໂງຍຫົວລົງສັກ 5 ນາທີ ໂທມາອີກເບີເກົ່າ. ຮັບອີກເນາະ ເພື່ອວ່າເພິ່ນຈະໂທມາຂໍໂທດ. ອີຖົ່ວ ຊີວິດມຶງນີ້ວ່າ ຂວາງຕາຍຫ່າແທ້ ຫາຜົວບໍ່ໄດ້ບໍ? ມຶງເປັນຫຍັງບໍ່ໄປຫາຜົວບ່ອນອື່ນ? ມຶງມາຍາດຫຍັງຜົວກູ? ຊີວິດມຶງນີ້ເນາະ ຢາກຍາດແຕ່ຜົວຄົນອື່ນ ມັກແຕ່ຄວຍຄົນອື່ນ. ມຶງນີ້ ເອື້ອຍ ມຶງເບິ່ງເບີໃໝ່ກ່ອນ ມຶງຊິດ່າ. ກູບໍ່ໄດ້ເຄີຍຍາດຜົວໃຜໃດ ກູມີຜົວແລ້ວ. ນາງວ່າ ມຶງບໍ່ຕ້ອງມາແກ້ໂຕ ມຶງນີ້ມັນຂວາງ ເພິ່ນວ່າຊັ້ນເດ. ດ່າເຈ້ ຊອດໆໆໆ ຢູ່ປະມານ 5 ນາທີ. ກູກໍປ່ອຍເພິ່ນດ່າແຫຼະ ກູກໍປ່ອຍເພິ່ນດ່າເນາະ. ເປີດລຳໂພງແລ້ວນາງກໍແລ້ວ ແມ່ກັບພໍ່ເຂົາຢູ່ ພໍດີຢູ່ທາງຂ້າງ ກູແລ່ນລົງມາ ສັ່ນທົດໆໆໆລົງມາເນາະ. ປ່ອຍເພິ່ນດ່າ. ເອື້ອຍ ເຈົ້າເບິ່ງເບີຄັກແລ້ວບໍ? ເຈົ້າຄືມາເວົ້າໃສ່ຂ້ອຍແນວນີ້? ນາງ ດ້ວຍຄວາມທີ່ແບບວ່າເຮົານີ້ນະ ຢາກເວົ້າໄປແບບວ່າ ສອດຂຶ້ນໄປໃຫ້ນາງນີ້ ບໍ່ໄດ້ ນາງບໍ່ໄດ້ເວົ້າ. ມຶງບໍ່ຕ້ອງມາເວົ້າ ມຶງນີ້ເດີ ມີຈັກມື້ນີ້ກູໃສ່ຂອງມຶງຕາຍ. ມຶງນີ້ມັນຂວາງວ່າ ອີຫີບໍ່ມີ ອີຫີບໍ່ມີນ້ຳຢາ ຫີບໍ່ມີລາຄາ ມັກແຕ່ຜົວຄົນອື່ນ ເພິ່ນວ່າໄດ໋. ພາສາປາກເຊຄັກແນ່ ປາດ ກູຈື່ຈົນຕາຍ. ຕອນນັ້ນກູກຳລັງຂາຍໂທລະສັບຢູ່ຕອນນັ້ນ. ອ້າ ມັນດ່າໆໆ ວ່າຊັ້ນ ດ່າເຈ້ຫັ້ນ. ໂອ້ຍ ອີຕາຍຜາກຕາຍເວນມຶງ ມຶງນີ້ມັນຂີ້ຫີນໍແຕກ ບໍ່ໄດ້ຍັງເຫຼືອເດ້ມຶງນີ້ເນາະ ມີແຕ່ຂາຍກິນ. ຊິອັນມູນແມ່ມຶງນີ້ຂາຍເນາະ ມູນແມ່ມຶງນີ້ ມູນແມ່ມຶງນີ້ຂາຍກິນເນາະ ອີຫີບໍ່ມີລາຄາ ຍາດຜົວກູ ເພິ່ນຊັ້ນ ດ່າກູວ່າຊັ້ນ. ເອື້ອຍ ເອື້ອຍ ຢຸດກ່ອນເອື້ອຍ ຂ້ອຍນີ້ເນາະ ບາດນີ້ລະບາດນີ້ ວາງໃສ່ກູອີກ ວາງອີກໄດ໋. ກູກໍຂຶ້ນຢ່າງແຮງແລ້ວບາດນີ້ເນາະ ມັນບໍ່ໄດ້ຟັງເລີຍທີ່ກູບອກວ່າ ເອື້ອຍ ມຶງໃນນັ້ນ ມຶງນີ້ ບໍ່ຟັງຈັກຄຳ. ເທື່ອທີສາມນາງໂທມາອີກ ບາດນີ້ເນາະ ນາງໂທມາບາດທີສາມ ກູບໍ່ໄດ້ປ່ອຍມຶງດ່າກູແລ້ວບາດນີ້ເນາະ. ອີພາກຫຍ້ຳມຶງໂລດແຫຼະ ທາງນີ້ຮັບສາຍຕຶກ ອີພາກຫຍ້ຳມຶງ ອີປ້າ ອີບໍ່ມີສະໝອງ ອີໂລກຈິດ ອີວິປະລິດ ອີຈິດບໍ່ປົກກະຕິ. ມຶງເຊີນເບີ ເບິ່ງເບີຄືນແດ່ກ່ອນ ມຶງຊິດ່າຄົນອື່ນ ມຶງເບິ່ງແດ່ ມຶງເບິ່ງແດ່ ມຶງຮັກສາຜົວມຶງບໍ່ໄດ້ ໄປຫາສີຄົນອື່ນ ແລ້ວມຶງກໍຮ້າຍເຂົາເດັກເສຍ. ມຶງເບິ່ງແດ່ ຜົວມຶງຊິໜີນະ ມຶງກໍຍ້ອນມຶງນີ້ແຫຼະ ຄັນຜົວມຶງຊິໜີນະ ມຶງໄດ້ກໍຍ້ອນມຶງແຫຼະ ດ່າເປັນ ອີປາກປາແດກ. ໂອ້ຍ ນາງໃສ່ ໃສ່ເພິ່ນບໍ່ໄດ້ຫາຍໃຈເລີຍ ບຸດໜຶ່ງປະມານ 5 ນາທີ. ເຈ້ຢຸດເຊົາຫາຍໃຈ ເພາະວ່າດ່າຍາວ ດ່າໆໆ ບໍ່ປ່ອຍໃຫ້ນາງສວນຂຶ້ນມາເລີຍນະ. ປະມານ 5 ນາທີ ກຳລັງສູດຫາຍໃຈ ຊິດ່າອີກນະ ກໍຍັງວ່າຂໍໂທດ ເພິ່ນວ່າ ກໍຍັງວ່າຂໍໂທດ. ມັນດ່າກູມາສາມຍົກ. ສອງຍົກ ຍົກທີສາມເພິ່ນກຳລັງຊິໂທມາ. ກູກໍບໍ່ຮູ້ດອກວ່າຍົກທີສາມນະເພິ່ນຊິໂທມາຂໍໂທດບໍ່ ຫຼືວ່າເພິ່ນຊິຫັ້ນຊິໂທມາເຮັດຫຍັງ. ຍົກທີສາມນັ້ນ ຄັນຜູ້ໃດໄດ້ເບິ່ງຄລິບນີ້ເດີ ແຊຄລິບນີ້ໄປ ຄົນທີ່ລາວເຄີຍໂທມາດ່າເຈ້ຕອນນັ້ນນີ້ ລາວຕ້ອງຮູ້ໂຕວ່າເປັນລາວ. ລາວຕ້ອງຮູ້ແລ້ວວ່າ ອີອັນນີ້ເນາະ ອັນນີ້ເນາະ ຕອນທີ່ໂທຜິດຕອນນັ້ນເນາະ ມັນຕ້ອງຈື່ ຕ້ອງຈື່ແລ້ວວ່າ ອີອັນນີ້ແຫຼະ ຕອນນັ້ນແຕ່ກ່ອນແຫຼະ ກູໂທຜິດໄປຖືກມັນ ມັນຕ້ອງຈື່. ແຊໄປເດີສູເດີ ກູລະຄຶດຈາກຫົວ ພໍດີແບບວ່າເຮົາດ່າຫຼາຍແລ້ວມັນເມື່ອຍເດ້ເນາະ ດ່າໆໆໆໆ ແລ້ວເຮົາບໍ່ມີເວລາຫາຍໃຈ ກຳລັງສູດຫາຍໃຈ ກະຍັງວ່າຂໍໂທດ ສຽງເພິ່ນ ໂອ້ຍ ລູກດ່າ ແມ່ນັ້ນໂທຜິດ ແມ່ນະວ່າຊິໂທແຕ່ເບີເມຍນ້ອຍ ຜົວແມ່ ແມ່ລະໂທໄປຖືກເຈົ້າລະດ່າເຈົ້າລະ ແມ່ຂໍໂທດລູກຫຼາຍໆ ເພິ່ນວ່າ ປ້າ ດ່າກູຈົນຂີ້ໜໍ່ແຕກ ບໍ່ໄດ້ຫຍັງ ເຊື້ອແມ່ກູຂາຍແດກ ບໍ່ໄດ້ຫຍັງ ເພາະວ່າມາວ່າຂໍໂທດ. ໂອ້ຍ ຕົວເອງວ່າແມ່ເອີຍ ກ່ອນເຈົ້າຊິດ່າໃຜນີ້ ເຈົ້າເບິ່ງສາກ່ອນເບີນັ້ນ ເຈົ້າເຊັກບອກເຊັກເບີຄັກແນ່ສາກ່ອນ ຂ້ອຍຫາທ້ວງເຈົ້າສອງເທື່ອສາມເທື່ອແລ້ວເຈ້ວ່າ ວ່າເຈົ້ານີ້ໂທຖືກເບີບໍ່ ມັນເບີຂ້ອຍເດ້ ບໍ່ແມ່ນເບີຂ້ອຍນັ້ນ ເບີເລກນີ້ເລກນີ້ ເຈົ້າບໍ່ໄດ້ຟັງສຽງຂ້ອຍເວົ້າເລີຍ ເຈົ້າດ່າໆໆໆໆ ແລ້ວເຈົ້າກໍວາງເຈ້ວ່າ ເຈົ້າກ່ອນເຈົ້າຊິດ່າ ເຈົ້າກໍເບິ່ງຄັກໆແນ່ ເຈ້ວ່າຊີ້ແຫຼະ ຊິດ່າໃຜຈັກຄົນໜຶ່ງນີ້ນະ ຂ້ອຍລະບໍ່ໄດ້ຮູ້ຈັກຂີ້ໝາຕາປາແດກ ຈັ່ງນອນເວັນຢູ່ກໍຖືກໝູ່ດ່າ ຕົວເອງວ່າ ປ້າ ຕົວເອງເລີຍຄຶດຈາກຫົວ ເພິ່ນກຳລັງສາວຫາຍໃຈໄດ້ ໄດ້ຍິນສຽງເພິ່ນວ່າ ກະຍັງວ່າຂໍໂທດ ເພິ່ນວ່າໄດ໋. ຄັນກູບໍ່ສາວຫາຍໃຈນີ້ ກູດ່າຈົນບໍ່ໄດ້ຫຍັງ ກູບອກຫັ້ນເດີ ກູຢ້ານແປດຫຼອດ ຫີປີ້ນຢູ່ ກູດ່າ ກູເວົ້າຫັ້ນ ໂຢ ຜົວໜີອັນໄປມີເມຍນ້ອຍກໍຍ້ອນແນວນີ້ແຫຼະ ດ່າເປັນ ດ່າບໍ່ໄດ້ມີມູນມີມັງ ດ່າບໍ່ໄດ້ເບິ່ງພະເບິ່ງເນນ ດ່າບໍ່ໄດ້ຈັກເຫດຈັກຜົນ. ຍ້ອນຫຍັງເຂົາຈັ່ງໄປ? ຍ້ອນມຶງບໍ່ມີເຫດຜົນ ຊິບອກຫັ້ນ. ກູກໍເລີຍດ່າຜູ້ເຖົ້າຊະເນາະ ມື້ນັ້ນເນາະ ກູກໍເລີຍໄດ້ດ່າຜູ້ເຖົ້າຍ້ອນ. ທີ່ຈິງນີ້ຢາກດ່າກໍຕ້ອງໃຫ້ມັນຢູ່ໃນເຫດໃນຜົນ. ເຈົ້າຊິດ່າໃຜຈັກຄົນໜຶ່ງນີ້ກໍເບິ່ງສາກ່ອນ ເຂົານີ້ໄດ້ເຮັດແທ້ຈິງບໍ່? ມັນແມ່ນຄວາມຈິງຢູ່ບໍ່? ອັນຈັ່ງດ່າ ອັນນີ້ບໍ່ໄດ້ຈັກຂີ້ຈັກດາກ ຈັ່ງໂທຜິດມາກໍຍັງມາດ່າເຈົ້າ ແລ້ວກຳລັງນອນເວັນ. ຊຸມເຈົ້າຮູ້ຈັກຕິອາລົມຄົນນອນເວັນ? ກຳລັງນອນເວັນຢູ່ແຫຼະ ມີຄົນມາປຸກ ມີຄົນມາດ່າ ມີຄົນມາຂັດເວລານອນຂອງເຈົ້າ. ເຈົ້າຮູ້ຕິອາລົມມັນເປັນແນວໃດ? ເຮົາກໍເຄີຍເຈີວ່າເຈົ້າ ເຈົ້າຮູ້ຕິອາລົມມັນເປັນແນວໃດ? ຕອນນັ້ນຫາເຈ້ຫັ້ນຍັງບໍ່ທັນໄດ້ຜົວ ຕອນນັ້ນຍັງເປັນໄວລຸ້ນຢູ່ ຕອນນັ້ນຊ່ວງຂາຍໂທລະສັບ. ປ້າ ເພິ່ນດ່າຈົນຂີ້ກໍບໍ່ໄດ້ຫຍັງ. ບັດນັ້ນເພາະວ່າໂທຜິດ ຊິຜິດຊິຖືກຊິຫຍັງກະເຈົ້າກະເບິ່ງເບີສາກ່ອນ ຖືກຄັກແລ້ວບໍ່? ມັນແມ່ນແລ້ວບໍ່? ອັນເມຍນ້ອຍຜົວເຈົ້າຫັ້ນຈັ່ງດ່າ. ເຈ້ນາງ ໜ້າຄືນັກຮ້ອງດັງປະເທດໄທ ຈ໊ະ ອາສະຫຍາມ ເຈົ້າ ຂອບໃຈຫຼາຍໆ. ຄັນແມ່ນຂ້ອຍໄປຄືລາວກະສາທຸ ຍໍມື. ຄັນໄປຄືລາວກະສາທຸແມ້ ຄືດາລາເນາະ ສູເດີ ບໍ່ໄດ້ຄືອັນ ຍ້ອງຫຼາຍໆເດີ ໜ້າຊິແຈກໃບ 500 ອັນ 500 ຫຼຽນ. ຍ້ອງຫຼາຍໆ ມື້ໜ້າຊິແຈກໃບ 500 ຫຼຽນ. ແມ່ ມັນມີໃນໃສໃບ 500 ຫຼຽນນະ? ມັນມີໃສບໍ່? ກະແຈກໃບ 500 ຫຼຽນ. ຢາກແຈກໃບ 500 ຫຼຽນ ສູເອີຍ ເກັ່ງໆ ຫົວສູຫົວ ຕາຍສູຫົວ ຕາຍສູນັງຫົວສູເດ້. ວ່າແນວໃດເກາະເອື້ອຍ ວ່າແນວໃດເກາະ ວ່າແນວໃດເກາະ ເຈົ້າຊິແຈກໃບຫຍັງເກາະ? ຮະ? ຍ້ອງຫຼາຍໆ ແຈກໃບ 500 ຫຼຽນ. ຍ້ອງຫຼາຍໆ ສູຊິແຈກໃບ 500 ຫຼຽນ. ເອື້ອຍ ອັດປະຕູເຂົ້າແດ່ເດີເອື້ອຍເດີ ມັນປຶງນີ້ນະ ອັດເຂົ້າແດ່ເອື້ອຍ ປະຕູຕູ້ນະເອື້ອຍ. ສູເອີຍ ຍ້ອງຫຼາຍໆ ເພິ່ນວ່າຊິແຈກໃບ 500 ຫຼຽນ ນາງວ່າ ເລີດເລີດ. ໂອ້ຍ ຊິແຈກໃບ 500 ຫຼຽນ ສູເອີຍ ບໍ່ໄດ້ ແຈກໃບ 100 ກູກໍບໍ່ເອົາ ນາງຊິແຈກໃບ 500 ຫຼຽນ ນາງຫັ້ນເລີດແທ້ໆ. ຄືດາລາໄທ ຢາກເວົ້າໃສ່ເຂົາກໍເວົ້າຜິດ ສູເອີຍ ແນວນີ້ແຫຼະ ຢາກເວົ້າໃສ່ເຂົາກໍເວົ້າຜິດ ດາວໆ ດີໆ ຢູ່. ໄດ້ ນາງປະມານນັ້ນເນາະ ສູເນາະ. ໄດ້ຍິນສຽງແມ່ເຖົ້າ ໄດ້ຍິນແນວໃດ ນາງເວົ້າມື້ກີ້ ນາງຢາກແຈກໃບ 500 ຫຼຽນ. ສູຖ້າເອົາໃບ 500 ຫຼຽນ ກູບໍ່ເຄີຍເຫັນ ເກີດມາກູເຄີຍເຫັນແຕ່ໃບ 100 ໃບ 500 ນະບໍ່ເຄີຍ. ຖ້າເອົາໂລດເດີ ໃບ 500 ຫຼຽນ ໜ້າຕາມັນເປັນແນວໃດ ຢາກເຫັນຢູ່ ເຈ້ກໍໄດ້ ຢາກເຫັນໃບ 500 ຫຼຽນ ໜ້າຕາມັນເປັນຈັ່ງໃດ. ຊິໄດ້ບັດນີ້ນະ ສູຊິໄດ້ໃບ 500 ຫຼຽນບັດນີ້ແຫຼະ. ປະມານນັ້ນ. ເວົ້າມາ ເວົ້າມາເລື່ອງຄົນໂທຜິດ ເລື່ອງສົ່ງຂໍ້ຄວາມຜິດ ເລື່ອງສົ່ງຂໍ້ຄວາມນີ້ກໍສຳຄັນ. ເຈ້ນະຜິດກັນກັບຜົວນີ້ນະ ແທບຊິນັບເທື່ອກໍບໍ່ໄດ້. ແມ່ ຫາກະ 3 ໂມງເຄິ່ງ ເຈົ້າຊິໄປໃສ? ນາງຊິໄປປິດໄຟເດ້ສູ. ຫາກະ 3 ໂມງເຄິ່ງ ພາກັນເກັບເຄື່ອງບຶມບຳບຶມບຳວ່າ. ທີ່ໜ້າວ່າເກັບແມ່ ເກັບແມ່ກໍເກັບເລີຍ. ອໍ ມັນໜ້າອີ່ຫຼີ. ແລ້ວມາເລີຍນະລູກ. ຢ່າພາວ ຫາກະ 3 ໂມງເຄິ່ງ 4 ໂມງຍັງເກັບຕົວະ. ຕາຍ 3 ໂມງເຄິ່ງ ສູເກັບເຄື່ອງ ທຶບທັບ ທຶບທັບວ່າ. ເອົ້າ ມື້ວານນີ້ເກັບສ່ຳນີ້ ກວ່ານີ້ອີກ. ມື້ວານນີ້ເຮົາໄປໝູກລູກ ເຮົາຟິກເວລາຍ້ອນເຮົາໄປໝູກລູກ. ຕາຍ ຢາກເມືອກຸດຈີນ. ມື້ນີ້ບໍ່ໄດ້ໄປ ຂອງບໍ່ຈີນ ໄປຊື້ເຄື່ອງເອກະສານ ໄປຊື້ເຄື່ອງງານກ່ອນ ບໍ່ໄດ້ໄປບໍ່ມື້ນີ້. ເອີ ປະມານນັ້ນໃດ໋ ຢາກເຫັນຢູ່ໃບ 500 ຫຼຽນນີ້ວ່າຊັ້ນເດ. ເອີ ແມ່ນາງກິນເຂົ້າແລ້ວ. ເອີ ຍັງບໍ່ໄດ້ກິນເຂົ້າເດ້ແມ່ ເຮົາລືມ. ອັນໃສ່ຄ້ອນ 1 ບາດເຄິ່ງນະ ຍັງແຕ່ເສັ້ນຍາວເລີຍໄດ໋ຫັ້ນ ເອົາເສັ້ນຍາວທັງສອງເສັ້ນເລີຍເນາະ. ເອີ ເອົາໃບຍາວ ເອົາເສັ້ນຍາວທັງສອງເສັ້ນເລີຍກໍໄດ້ເດີນ້ອຍນາ ບາດເຄິ່ງຫັ້ນ. ໂອ້ຍ ສູເອີຍ ໃສ່ສ້ອຍ 1 ບາດເດ້ ເພິ່ນສົ່ງມາໃຫ້ເລືອກສູ ເລີດແລັດສະແມນແຕນ ຫາມີແຕ່ແບບເກົ່າໆ ກູລະເມື່ອຍມະໂນໃນເນື້ອເດ້. ນ້ອຍນາ 2 ສະລຶງເດ້ ສົ່ງມາແດ່ ບາດໜຶ່ງມີເທົ່ານີ້ບໍ່? ຄືມີແຕ່ລາຍຂີ້ລ້າຍແທ້ ບໍ່ງາມຊ້ຳ. ເອີ ມີບໍ່ແມ່ນາງ ຢາກເຫັນໃບ 500 ໂດລານະ? ຈັກ ເຈ້ນະບໍ່ເຄີຍເຫັນ ມີແຕ່ແມ່ ມີແຕ່ແມ່ເຈ້ນະ ຈັກເອົາມາແຕ່ຊິໃດ ຊິແຈກໃບ 500 ຫຼຽນວ່າຊັ້ນເດ. ເງິນແຖມຂະໜົມກໍບໍ່ມີດອກ ໃບ 500 ຫຼຽນຊິມີມາຈັກເທື່ອ. ເອີ ເວົ້າຮອດໃສແຫຼະ ເມື່ອກີ້ນີ້ຫະ ເວົ້າຮອດໃສແຫຼະທີນາ? ເອີ ວ່າເພິ່ນວ່າເວົ້າເລື່ອງສົ່ງຂໍ້ຄວາມເນາະ ແຕ່ກ່ອນພະສົ່ງຂໍ້ຄວາມມາ ສົ່ງຂໍ້ຄວາມມາເວົ້າ ແບບວ່າແບບ ຄືຄູ່ມື້ນີ້ກໍຍັງມີ ເວົ້າແບບລັກສະນະວ່າສົ່ງຫາຜູ້ສາວຫັ້ນນະສູ ແບບສົ່ງມາແລ້ວແບບລັກສະນະວ່າຜູ້ສາວນີ້ຕອບແບບວ່າ ອັນ ອ້ອຍອີງອໍລະຊອນກັນຫັ້ນນະ ອໍລະຊອນກັນຫັ້ນນະ ແບບປະມານວ່າ ພວກຂ້ອງກ່ຽວພົວພັນກັນນະ ຜົວເຫັນແລ້ວຜົວໃຜຊິບໍ່ຮ້າຍ ເຈ້ຖາມແດ່ ສົ່ງຂໍ້ຄວາມມາ ເຮັດຫຍັງຢູ່ເດ ຄຶດຮອດເດີ. ເອົ້າ ເຈ້ກໍສົ່ງກັບໄປ ໃຜນີ້? ໃຊ່ວ່າຊິເຮັດເອກອັນນັ້ນໃບ ຮັກເຈົ້າຕະຫຼອດເວລາ. ເອົາ ເຈ້ຖາມ ບໍ່ແມ່ນເຈົ້າສົ່ງຜິດບໍ? ຂ້ອຍບໍ່ຮູ້ຈັກເຈົ້າເດີ. ມື້ວານນີ້ຂ້ອຍຍັງຄຶດເຫັນເຈົ້າ ເຈົ້າເດຄຶດເຫັນຂ້ອຍບໍ່? ເອົ້າ ກູຄຶດເຫັນມຶງເພື່ອ ອະຫຍັງອັນນີ້? ສົ່ງຂໍ້ຄວາມມາ ເຈ້ກໍບໍ່ຕອບ ເຈ້ກໍບໍ່ຕອບເນາະ ບໍ່ຕອບເລີຍ. ມື້ ແລະກໍສົ່ງມາແບບນັ້ນທຸກມື້ ໄປກິນເຂົ້ານຳກັນເນາະ ມື້ນີ້ເນາະ ເຫັນເຈົ້າເດີ ສະບາຍດີ ໂອ້ຍ ຄຶດຮອດເດ ຄຶດຮອດຂ້ອຍບໍ່? ຄູ່ມື້ ສົ່ງມາທຸກມື້ ຕິດຕໍ່ກັນເວລາຫຼາຍເດືອນ ສົ່ງມາແບບນີ້ເປັນເວລາຫຼາຍເດືອນ ຈົນເຈ້ລຳຄານ ລຳຄານເນາະ ລຳຄານແລ້ວເຮັດແນວໃດ? ເພາະວ່າປະມານ 2-3 ເດືອນແລ້ວ ມັນກໍຊິສົ່ງມາແບບທຸກມື້ ບາງມື້ສອງສາມມື້ ທຸກມື້ ບາງມື້ສອງສາມມື້ ແບບປະມານແບບນີ້ນະ ແຕ່ມັນສົ່ງມາຕະຫຼອດ. ແມ່ນຫຍັງເອື້ອຍ? ເອື້ອຍ ເອີ ແລະບັດນີ້ເນາະ ມັນຢາກຖືກຝ່າມືອໍລະຫັນ. ຂີ້ແຕກ ຍັງໄດ້ໃຫ້ເຮົາ ຍັງໃຫ້ເຮົາ. ໂອເຄ ຖືກແລ້ວເດີຫຼານ້ອຍ. ຮອດໃສແລ້ວສູມື້ກີ້ນີ້? ເອີ ສົ່ງມາທຸກມື້ ທຸກມື້ແບບນັ້ນນະ ສູສົ່ງມາຫັ້ນ ບອກຮັກຂ້ອຍຫາທຸກມື້ ບອກຮັກຂ້ອຍຫາ ຂ້ອຍຄຶດຮອດເຈົ້າເດີ ຮັກຂ້ອຍເດີ ຮັກເຈົ້າເດີ ຈັ່ງຊັ້ນຈັ່ງຊີ້ນະສູ ສົ່ງມານະສູ ມາທັງໂຕຄົນໃຄແນ່ເນາະສູເນາະ ອັນນີ້ມາແຕ່ຂໍ້ຄວາມ ເອີ ມາແຕ່ຂໍ້ຄວາມແມ່ນບໍ່ແລະ? ຖືກບໍ່ຂ້ອຍເວົ້າ? ໃຜຊິຢາກດີໃຈແມ່ນບໍ່? ຂ້ອຍກໍຕ້ອງບໍ່ຢາກດີ ຂ້ອຍກໍຕ້ອງບໍ່ດີໃຈ ແມ່ນບໍ່ແລະ? ສົ່ງມາແຕ່ຂໍ້ຄວາມ ຄັນວ່າມາໝົດໂຕໃຫ້ເຮົາແບບວ່າໄດ້ລູບໄລ້ປາມໂອລິບໃຄແນ່ ອັນນີ້ບໍ່ໄດ້ລູບໄລ້ປາມໂອລິບຈັກເທື່ອ ບໍ່ໄດ້ເຄີຍກອດ ເຄີຍຈູບ ເຄີຍດູບ ເຄີຍດົມ ຕາຍ ເວົ້າຜູ້ດຽວ ຂ້ອຍກໍບໍ່ມັກແຫຼະເນາະ ຄັນວ່າເວົ້າແລ້ວຂ້ອຍໄດ້ດູດໄດ້ອົມນຳຍັງວ່າໃຄ ຕາໜ່າຍ ຂ້ອຍກໍບໍ່ໄດ້ສົນໃຈນຳເພິ່ນແຫຼະ ເພິ່ນກໍສົ່ງມາທຸກມື້ທຸກມື້ ຈົນຂ້ອຍເຫຼືອອົດປະມານ 2 ເດືອນ 3 ເດືອນ ຂ້ອຍເຫຼືອອົດ ຂ້ອຍກໍເລີຍເອົາໃຫ້ຜົວເບິ່ງ ປ້າວ່າ ປ້າວ່າ ເບິ່ງແດ່ນີ້ ທ້າວນີ້ ລາວສົ່ງຂໍ້ຄວາມມາຫາຂ້ອຍຄູ່ມື້ ລາວເວົ້າແບບນີ້ຄູ່ມື້ ຂ້ອຍກໍເອົາເບີໂທເພິ່ນໃຫ້ຜົວຂ້ອຍ ກໍແລ້ວແຕ່ຜົວຊິຈັດການນະ ຜົວຊິເວົ້າແບບໃດກໍແລ້ວແຕ່ຜົວ ປະມານແບບນັ້ນເນາະ ຖ້າຜົວກະໄປຕິດຕໍ່ພົວພັນ ສົ່ງຂໍ້ຄວາມຫາກັນເອງ ຂ້ອຍກໍບໍ່ຮູ້ເຂົາເວົ້າແນວໃດກັນຕໍ່ໄປ ແລ້ວກະພັກຫຼັງມານີ້ເຊົາແລ້ວ ເຊົາສົ່ງແລ້ວ ບໍ່ມີ ພັກຫຼັງມານີ້ບໍ່ມີ ເອີ ແນວໃດກໍມີ ຄົນເຮົາໃນໂລກນີ້ ຂ້ອຍຢາກສະເໜີມື້ນີ້ກໍຄື ແນວໃດກໍມີ ບໍ່ແມ່ນຕັ້ງເວົ້າ ເປັນຫຍັງຈຶ່ງ ໃສແຫຼະ ມັນບໍ່ມີບໍ່ຢູ່ໃນນີ້ ຕົກຄ້າງຢູ່ເນາະ ກູຊິເອົາເປີດເບິ່ງ. ໃສເນາະ ເບິ່ງເດີ ຈັກໃນໃສ ຮູບໂປຣໄຟຄືມາຢາ ໂອເຄ ແຄັກມາຄືຂອງຈິງ ບໍ່ເຫັນ ຄັນເຫັນນະຊິເອົາມາອ່ານສູ່ຟັງ ຕາຢາກຫົວ. ຜີປາກ ຜີປາກເຈົ້ານີ້ຖືມາ ຄືມາແຊບແທ້ ເຈ້ມາໄຊຍະລະບໍ ຂໍລາຍເຊັນແດ່ເດີເຈົ້າ. ຍັງບໍ່ໄດ້ເຄີຍໄປຈັກເທື່ອ ຈັກໄຊຍົງໄຊຍະ ຢາກໄປຢູ່ ບໍ່ເຄີຍໄປເນາະ ເຄີຍໄປແຕ່ອຸດົມໄຊ ໄປເມື່ອກີ້ນີ້ກໍບໍ່ເຄີຍໄປໄຊຍະ ໄປແຕ່ໄຊກະເນາະ ໄຊງະ ໄຊງະເຄີຍຢູ່ ງະເຊົ້າງະແລງເຄີຍຢູ່. ບໍ່ແມ່ນລາວສົ່ງຫາຜົວເຈ້ແທນລະບໍຕອນນີ້ນະ? ຈັກ ໃຫ້ມັນສົ່ງຫາກັນໂລດເນາະ ໃຫ້ມັນໄປດູດດື່ມນຳກັນໂລດ ເຊີນອ້ອຍອິງອອລະຊອນນຳກັນເລີຍ ສໍ້ ແລ້ວຈະເວົ້າໃຫ້ກັບໃຜເຫັນໃຈ ກໍນອກຈາກຜົວກັບເມຍ ຖ້າບໍ່ມີເລື່ອງເວົ້າ ແລ້ວກໍບໍ່ຕ້ອງເວົ້າ. ແປວ່າແນວໃດວະ? ແລ້ວຈະເວົ້າໃຫ້ກັບໃຜເຫັນໃຈເນາະ ກໍນອກຈາກເມຍ ຖ້າບໍ່ເລື່ອງເວົ້າກໍບໍ່ຕ້ອງເວົ້າ. ອ້າຍ ກູບໍ່ເຂົ້າໃຈມຶງເວົ້າ ອ້າຍ ຈັກມຶງຂຽນມາແນວນີ້ແປວ່າຫຍັງ ກູບໍ່ເຂົ້າໃຈ. ປາກຊ່ອງໄປລະວ່າເອື້ອຍນາງ ປາກຊ່ອງນະໄປລະເດີ ບໍ່ວ່າຊິເປັນປາກຊ່ອງບໍລິເວນປາກຊ່ອງລະຫານ້ຳ ຂ້ອຍໄປມາເບິດແລ້ວ. ປາກຊ່ອງປະເທດໄທ ຂ້ອຍກໍໄປມາລະເດີ. ມາຫຼວງພະບາງພີ້ແດ່ເຈົ້າ ຢາກໄປຢູ່ເຈົ້າ ຊິຫາໂອກາດໄປຢູ່ເດີຫຼວງພະບາງ ເພາະວ່າເຮົາບໍ່ໄດ້ໄປຫຼິ້ນຫຼວງພະບາງມານີ້ເປັນ 10 ປີແລ້ວເນາະ ກໍຄິດຢາກໄປຢູ່ ຄິດຮອດຢູ່ຫຼວງພະບາງ ເພາະວ່າບັນຍາກາດດີ ອາກາດດີ ອາຫານແຊບເນາະ ໜ້າທ່ອງທ່ຽວຫຼວງພະບາງ. ມີມື້ຊິພາແມ່ຍ່ານິດໄປທ່ຽວຢູ່ ເບິ່ງແມ່ຍ່ານິດກ່ອນວ່າແມ່ຍ່ານິດນີ້ຊິມີເວລາວ່າງມື້ໃດ ເພາະວ່າຊຸມເຈົ້າຕ້ອງເຂົ້າໃຈເນາະວ່າແມ່ຍ່ານິດນີ້ເປັນຄົນທີ່ມີວຽກຫຼາຍ ບໍ່ຄ່ອຍມີເວລາວ່າງ ເພາະສະນັ້ນກໍຕ້ອງຖາມລາວກ່ອນວ່າລາວມີເວລາວ່າງບໍ່ ລາວສາມາດໄປກັບຂ້ອຍໄດ້ບໍ່ ປະມານແບບນັ້ນເນາະ. ມື້ນີ້ບໍ່ໄດ້ແຈກ ອັ່ງເປົາບໍ່ເຈ້ບໍ່ ມື້ນີ້ບໍ່ໄດ້ແຈກ ບໍ່ແຈກ ມື້ວານນີ້ກໍພໍເນາະ ແຈກພຽງຫຼວງຫຼາຍເນາະ ແຈກໄປຫຼາຍໝົດ ຈົນໄດ້ຊິໝົດເງິນ ເຂົ້າຊິແດກ ເຂົ້າຊິຈີ່ ຂີ້ແຈກກໍບໍ່ມີເນາະ. ໄປ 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 ເອື້ອຍນາງຟ້າຫົວໃຈພິການ ໄປນຳຂ້ອຍບໍ່ ເຈົ້າຊິໄປນຳຂ້ອຍບໍ່? ຊວນເຈ້ຫຼ້ານ້ອຍມາແດ່ເຈົ້າ ຄັນແມ່ນໄປກໍຊິໄດ້ຊວນກັນໄປແຫຼະ. ມາອັດຕະປືແດ່ເດີເຈ້ ອັດຕະປືນີ້ໄປດຸຢູ່ແລ້ວເນາະ ໄປອັດຕະປືໄປດຸເດີ ໄປດຸ. ມາຫຼິ້ນຊຽງຂວາງແດ່ເດີເອື້ອຍເຈົ້າ ຢາກໄປຢູ່ຊຽງຂວາງ. ຂອບໃຈທຸກໆຄົນຫຼາຍໆເນາະ ທຸກໆຄົນທຸກໆພາກທີ່ຊວນກັນໄປຫຼິ້ນແຂວງນັ້ນແຂວງນີ້ ຈັ່ງຊັ້ນຈັ່ງຊີ້. ຂ້ອຍກໍຂໍຂອບໃຈພວກເຈົ້າທີ່ຊັກຊວນຂ້ອຍໄປ ແຕ່ວ່າດ້ວຍຄວາມທີ່ວ່າຂ້ອຍເປັນຄົນທີ່ບໍ່ຄ່ອຍມີເວລາປານໃດ ວຽກຫຼາຍແດ່ໃນການຫາຢູ່ຫາກິນແຕ່ລະມື້ແຕ່ລະເວັນເນາະ ກໍເລີຍບໍ່ຄ່ອຍມີເວລາປານໃດ ກໍຕ້ອງ ແຕ່ວ່າແນວໃດກໍຕາມ ກໍຕ້ອງຂໍຂອບໃຈພວກເຈົ້າຢູ່ຄືເກົ່າ. ຄັນແນວໃດກໍຈິດໃຈຂ້ອຍຫັ້ນນະ ຄັນແມ່ນວ່າບໍ່ໄດ້ເຮັດວຽກເຮັດການນີ້ ໂອ້ ຂ້ອຍເປັນຄົນທີ່ມັກໄປຢູ່ແລ້ວ ຢາກໄປຢູ່ແລ້ວ ທີ່ແບບເວລາໄລຟ໌ສົດແຕ່ລະມື້ ແລ້ວເວລາເວົ້ານັ້ນເວົ້ານີ້ແຕ່ລະມື້ຫັ້ນນະ ບອກຕົງໆໃດ ກໍຄືແບບຄິດອີ່ຫຍັງແລ້ວເວົ້າ ບໍ່ແມ່ນວ່າຊິຕຽມສະຄຣິບມານັ່ງອ່ານໃຫ້ໝູ່ເຈົ້າຟັງ. ຂ້ອຍເປັນຄົນທີ່ຄິດແນວໃດເວົ້າແນວນັ້ນ ແລະກໍຕໍແຫຼບໍ່ເປັນ ຖືກກໍວ່າກັນໄປຕາມຖືກ ຜິດກໍວ່າກັນໄປຕາມຜິດເນາະ. ບໍ່ແມ່ນວ່າຊິມີເວລາມານັ່ງຄິດນັ້ນຄິດນີ້ ແລ້ວກໍຊິມາເວົ້າຈັ່ງຊັ້ນເວົ້າຈັ່ງຊີ້. ແລະກໍກັບອີກຢ່າງ ຢາກຂໍເວົ້າໜ້ອຍໜຶ່ງເນາະ ມື້ວານນີ້ເຫັນແທັກມາວ່າ ໝູ່ເນາະ ສ່ຽວນາງແທັກມາວ່າ ອັນນາງສ່ຽວ ຈາກນີ້ຕໍ່ໄປໃຫ້ມຶງຄິດເຖິງຄົນທີ່ຮັກ ອັນນ່າ ມຶງຫຼາຍໆ ບໍ່ຕ້ອງໄປແຄຄົນອື່ນນາງ. ກູຢາກບອກມຶງໃນນີ້ວ່າ ກູຄິດດົນແລ້ວ ກູບໍ່ໄດ້ສົນໃຈນຳຫົວຜູ້ໃດແຕ່ດົນແລ້ວ ແລ້ວກູກໍບໍ່ໄດ້ແຄຫົວຜູ້ໃດມາດົນແລ້ວເນາະ ເພາະວ່າກູບໍ່ໄດ້ສົນໃຈ. ກູດຽວນີ້ຄືມີພາລະໜ້າທີ່ກໍຄືຄອບຄົວເຮືອນຊານກູ ພີ່ນ້ອງປ້ອງປາຍ ລູກຜົວກູ ກູບໍ່ໄດ້ມີເວລາໄປຄິດເຖິງຄົນອື່ນ. ຜູ້ໃດຊິຊັງກູກໍຕາຍຊັງ ຜູ້ໃດຈະອີ່ຫຍັງກູກໍຕາຍ ເພາະວ່າຈັ່ງໃດກູກໍບໍ່ໄດ້ໄປຂໍເຂົ້າຜູ້ໃດກິນ. ທຸກມື້ນີ້ເຂົ້າຊິແດກແຕ່ລະມື້ກໍຕ້ອງຫາໂດຍຕົນເອງ ບໍ່ແມ່ນວ່າບໍ່ມີເຂົາແຫຼະ ກູຫັ້ນຊິບໍ່ມີແນວສະແຕັກ. ເພາະສະນັ້ນກູຢາກບອກໄວ້ ມຶງບອກຕົວເອງເດີສ່ຽວ ກູກາຍຈຸດນັ້ນມາໄກແລ້ວສ່ຽວ. ຢາກບອກຈັ່ງຊີ້ເນາະ. ແລ້ວກໍສຳລັບມື້ນີ້ເນາະ ກໍບໍ່ໄດ້ແມ່ນຂີ້ໂມ້ໃດ ພາສາວາມີແຈກມາເນາະ ສຳລັບຊອງນີ້ ໄດ້ມາເທົ່ານີ້ລະສູ່ປີນີ້ຫາກະຢ່າເນາະ ເຖິງບໍ່ແມ່ນຫວຽດແມ່ນຈີນ ເພິ່ນກໍຍັງອຸດສ່າໃຫ້ເຮົາ. ກໍຕ້ອງຂໍຂອບໃຈພາສາວາມີສຸດຫຼໍ່ຫຼາຍໆ ທີ່ຄິດເຫັນກັນຕະຫຼອດມາ ເຖິງເປັນເງິນທີ່ບໍ່ຫຼາຍ ຈະຈຸບແຫວນພົງແຫວນເພັດ ແຕ່ກະດີ ເມຍກະດີໃຈທີ່ຜົວໃຫ້ ດີກວ່າບໍ່ໄດ້ຈັກກີບ. ດີກວ່າບໍ່ໄດ້ ກູຊິບອກຫັ້ນ ໃຫ້ເທົ່າໃດກູກໍເອົາ ຂໍແຕ່ໃຫ້ວ່າຊັ້ນຊະໄປ. ກູອຸກແຕ່ຕອນບໍ່ໃຫ້ ຢາກເວົ້າຈັ່ງຊີ້ເດີ. ກໍຢາກບອກໄວ້ເນາະ ສຳລັບແຕ່ລະຄົນກໍໃຫ້ຮູ້ຈັກພໍ. ຄົນເຮົານີ້ນະ ມີລົ້ນຟ້າບໍ່ຮູ້ຈັກພໍ ເຈົ້າທຸກ. ມີໜ້ອຍແຕ່ເຈົ້າຮູ້ຈັກພໍ ເຈົ້າລວຍ. ຂ້ອຍບອກໂລດ ທຸກສິ່ງທຸກຢ່າງ ໃຫ້ເຈົ້າຄິດເຖິງ ໂຕເອງຫຼາຍໆ ວ່າເຈົ້ານີ້ເນາະ ຄວນພໍສ່ຳໃດສ່ຳໃດ. ຊີວິດຄົນເຮົາມັນເຖິງຈະບໍ່ໄດ້ສັ້ນ ແລະກະບໍ່ໄດ້ຍາວ ແຕ່ເຈົ້າຕ້ອງເຮັດເວລານີ້ທີ່ເຈົ້າມີຊີວິດຢູ່ໃຫ້ມີຄວາມສຸກທີ່ສຸດ. ບາງທີເວົ້າບໍ່ໄດ້ ຄົນເຮົາເວົ້າກັນຢູ່ສອດໆ ມື້ອື່ນຊັກບ້າ ຫຼືວ່າຕາຍ ໄຫຼຕາຍ ລົດຕຳຕາຍກໍມີ, ເຮົາກໍເວົ້າບໍ່ໄດ້. ເພາະສະນັ້ນ ຕອນທີ່ເຈົ້າມີຊີວິດຢູ່ ຈົ່ງໃຊ້ຊີວິດຂອງເຈົ້າຢ່າງຄຸ້ມຄ່າ ແລະກໍເກີດເປັນຄົນໃຫ້ຮູ້ຈັກຄຳວ່າພໍ ແລະເຈົ້າຈະລວຍເອງແບບອັດຕະໂນມັດ. ເຖິງເຈົ້າຊິມີເງິນເດືອນ ເດືອນໜຶ່ງດ້າມລ້ານ 2 ລ້ານກີບ ແຕ່ໃຫ້ເຈົ້າຮູ້ຈັກພໍ ແລະເຈົ້າກໍລວຍແລ້ວ. ແຕ່ວ່າຖ້າຄົນທີ່ຫາເງິນໄດ້ເປັນຮ້ອຍລ້ານພັນລ້ານ ບໍ່ຮູ້ຈັກພໍຈັກເທື່ອ ກໍໄປຫຼິ້ນເບ້ຍເຈ້ຍໄພ້ ຫຼິ້ນການພະນັນ ຊື້ຫຼອກຊື້ເລກ ມັນກໍໝົດຄືເກົ່າ. ເພາະສະນັ້ນແລ້ວ ຂ້ອຍວ່າຈົ່ງດຳລົງຕົນຢູ່ບົນຄວາມບໍ່ປະໝາດນະດີສຸດ. ຂ້ອຍຫາບອກຕົງໆ ສຳລັບຂ້ອຍເອງນີ້ນະ ຂ້ອຍນັ້ນພໍມາດົນແລ້ວ. ຂ້ອຍເປັນຄົນທີ່ ອັນນັ້ນ ເປັນຄົນທີ່ແບບວ່າ ເຂົາເອີ້ນຫຍັງໃດ ເຂົາເອີ້ນວ່າ ມີກັບບໍ່ມີ ຂ້ອຍກໍຢູ່ໄດ້. ເປັນຫຍັງຄືວ່າຈັ່ງຊັ້ນ? ເພາະວ່າແຕ່ລະມື້ຂ້ອຍກິນເຂົ້າບໍ່ໄດ້ສ່ຳກຳປັ້ນ ແລ້ວຂອງກິນຂອງຂ້ອຍ ຂ້ອຍກິນຫຍັງກໍໄດ້ ແຈ່ວກໍໄດ້ ອີ່ຫຍັງກໍໄດ້. ຂ້ອຍບໍ່ໄດ້ພິຖີພິຖັນວ່າ ມື້ນີ້ກູຕ້ອງກິນອັນນີ້ ອັນນີ້ ອັນນີ້ ແຕ່ລະມື້ກູຕ້ອງແບບວ່າ ຂາປູອາລາສກ້າ ກຸ້ງລັອບສເຕີ ບໍ່ ພິດຊາ ບໍ່ ສະປາເກັດຕີ ບໍ່. ສຳລັບເຈ້ນາງ ກິນອີ່ຫຍັງກໍໄດ້ ທີ່ແບບກິນແລ້ວອີ່ມ ຢູ່ໄດ້ກໍພໍ. ແມ່ນຢູ່ດອກ ຊິຫາກິນແນວແຊບໆ ແຕ່ກໍຈະເປັນໂອກາດທີ່ແບບວ່າເໝາະສົມ. ບໍ່ແມ່ນວ່າແຕ່ລະມື້ ແຕ່ລະມື້ກູຈະຕ້ອງມີມື້ພິເສດຢູ່ຕະຫຼອດເວລາ. ມີແຕ່ທຸກ ທຸກ ທຸກເດີພີ່ນ້ອງເດີ ຊິບອກໃຫ້. ຄົນເຮົາເນາະ ອີ່ຫຍັງກະບໍ່ເໜືອໄປກວ່າຄວາມສຸກດອກ. ເຈົ້າຫາເງິນທຸກມື້ນີ້ເພື່ອຫຍັງ? ຂ້ອຍຖາມໜ້ອຍໜຶ່ງວ່າເຈົ້າຫາເງິນເພື່ອຫຍັງ? ເຈົ້າຫາເງິນເພື່ອອີ່ຫຍັງ? ໄດ້ເງິນມາແລ້ວເຮັດຫຍັງ? ບາງຄົນກໍເອົາໄປຫຼິ້ນ ບາງຄົນກໍເອົາໄປກິນ ບາງຄົນກໍເອົາໄປໃຫ້ລູກໃຫ້ເມຍ ບາງຄົນກໍໄປໃຫ້ລູກໃຫ້ຜົວ. ແຕ່ໃນນັ້ນ ຊຸມເຈົ້າເຮັດຍ້ອນຫຍັງ? ຊຸມເຈົ້າເຮັດກໍຍ້ອນວ່າຊຸມເຈົ້າມີຄວາມສຸກແມ່ນບໍ່? ໝາຍຄວາມວ່າຊຸມເຈົ້າເຮັດແຕ່ລະມື້ຫັ້ນ ຊຸມເຈົ້າເຮັດໃນສິ່ງທີ່ພວກເຈົ້າພໍໃຈ ແລະ ພວກເຈົ້າມີຄວາມສຸກໃນການທີ່ພວກເຈົ້າເຮັດ. ເພາະສະນັ້ນ ຊຸມເຈົ້າກະຈົ່ງຮັກສາມັນໄວ້ຫຼາຍໆ ເຮັດໃຫ້ມັນຫຼາຍໆ ແລະກະຖະໜອມຄວາມສຸກນັ້ນໄວ້ຫຼາຍໆ ເພາະວ່າຄົນເຮົາ ທຸກສິ່ງທຸກຢ່າງ ອີ່ຫຍັງກໍຢ່າຊິໄດ້ເກີດຂຶ້ນໃນຊີວິດເຮົານີ້ ບໍ່ມີອີ່ຫຍັງຄົນເຮົາພໍໃຈຫຼາຍກວ່າຄຳວ່າຄວາມສຸກ. ບໍ່ວ່າເຈົ້າຊິຮັກຄົນຄົນໜຶ່ງ ບໍ່ວ່າເຈົ້າຊິຊັງຄົນຄົນໜຶ່ງ ບາງຄົນມັນກໍຊັງ ມີຄວາມສຸກໃນການຊັງໃດ໋. ໂອ້ຍ ກູຊັງອີ່ຫ່ານີ້ ກູມີຄວາມສຸກເດ້ ກູຊັງມຶງ ແບບປະມານແບບນີ້. ກູຮັກຄົນຄົນນີ້ເດ້ ກູມີຄວາມສຸກໃນການໃຫ້ເຂົາ ປະມານແບບນີ້. ຂ້ອຍຄືກັນ ຂ້ອຍມີຄວາມສຸກໃນການໄດ້ເຮັດໃຫ້ຜູ້ຍິງຄົນໜຶ່ງຫົວ ຂ້ອຍມີຄວາມສຸກໃນການໄດ້ເຮັດໃຫ້ຄອບຄົວຂ້ອຍຢູ່ດີມີສຸກ ສ່ຳນີ້ຂ້ອຍມີຄວາມສຸກ. ແລະໂຕຂ້ອຍຊິຕ້ອງການຫຍັງ ບໍ່ຕ້ອງການຫຍັງ ຂ້ອຍບໍ່ໄດ້ອີ່ຫຍັງກັບຊີວິດ. ເພາະສະນັ້ນ ຂ້ອຍຢາກໃຫ້ໝວດເຈົ້າຄິດໄວ້ໃນຊີວິດຂອງໝວດເຈົ້ານີ້ນະວ່າ ສຸກເດີ ສິ່ງນີ້ເນາະ ສຸກເດີ ພໍເດີ ສຸກເດີ ເຮັດອັນນີ້ເດີ ມີຄວາມສຸກ. ວຽກຄືກັນ ໃຫ້ໝວດເຈົ້າມີຄວາມສຸກໃນການເຮັດວຽກ. ວຽກອັນໃດທີ່ໝວດເຈົ້າມັກ ຊຸມເຈົ້າກໍເຮັດ. ວຽກອັນໃດທີ່ບໍ່ມັກ ຊຸມເຈົ້າກະບໍ່ເຮັດ. ບາງຄົນເນາະ ບາງຄົນນີ້ມັກເສີມສວຍ ແຕ່ໄປເຮັດກິນ. ບາງຄົນມັກເຮັດຂອງກິນ ແຕ່ໄປຮຽນໝໍ. ມັນກໍຊິມີປະມານແບບນີ້. ຄົນເຮົາມັນກໍຕ້ອງເລືອກໃນສິ່ງທີ່ຕົວເອງມັກ. ສຳລັບເຈ້ແລ້ວ ເຈ້ມີຄວາມສຸກໃນການນັບເງິນ. ເກີດມາຊີວິດນີ້ບໍ່ແມ່ນຕັ້ງເວົ້າ ຊີວິດນີ້ມັກນັບເງິນ. ວຽກກູບໍ່ມີ ເງິນກູມີລ້ານກີບ ກູນັ່ງນັບຢູ່ນັ້ນແຫຼະ ລຳໄປລຳມາ ລຳມາລຳໄປ ມີຄວາມສຸກໃນການນັບເງິນ. ຄັນວ່າເງິນ ຄຳວ່າເງິນນະ ສຳລັບເຈ້ນະ ຖາມວ່າສຳຄັນບໍ່? ບໍ່ໄດ້ສຳຄັນ ແຕ່ມັກ. ບໍ່ໄດ້ສຳຄັນໃດ ມີກໍໄດ້ ບໍ່ມີກໍໄດ້ເງິນ ແຕ່ມັກ. ເຫັນເງິນແລ້ວ ໂອ້ຍ ຫາເງິນນີ້ ຄັນມື້ໃດເອົາເງິນມາກອງຕໍ່ໜ້ານີ້ ມີຄວາມສຸກແຮງ. ນັບ ບາງທີເງິນເພິ່ນນະມີແຕ່ເທົ່ານັ້ນແຫຼະ ລ້ານກີບ ນັບໄປນັບມາ ນັບມານັບໄປ ແໜບຂຶ້ນແໜບລົງ ແໜບລົງ ແໜບຂຶ້ນ ແໜບຂຶ້ນແໜບລົງ ແລ້ວກໍປິ່ນໜ້າປິ່ນຫຼັງເງິນຄຳເພິ່ນຫັ້ນໃຫ້ເປັນລະບຽບອີກໃດ໋ ຈັດ. ເພາະວ່າແມ່ເຈ້ສອນຕັ້ງແຕ່ນ້ອຍຈົນໃຫຍ່ວ່າ ເງິນນີ້ນະ ມັນຈະຢາກຢູ່ກັບຄົນທີ່ຮັກມັນ. ເງິນມັນຢາກຈະຢູ່ກັບຄົນທີ່ດູແລມັນ. ເພາະສະນັ້ນ ເວລາທີ່ຊຸມເຈົ້າປະຕິບັດກັບເງິນ ຊຸມເຈົ້າຕ້ອງປະຕິບັດດີໆ. ບໍ່ແມ່ນຊິຄືບາງຄົນທີ່ເອົາຕີນໄປຢຽບເງິນ. ປ່ຽນເອົາ 3 ບາດ. ອັນນີ້ຄ່ະ ອັນນີ້ໄລ່ບາດລະ 18 ອັນນີ້ໄລ່ບາດລະ 18 ໄລ່ຂາຍເຂົ້າ. ຮ້ານເຮົາກໍເອົາໃບຮັບປະກັນມາ ແລ້ວກໍຊື້ຕື່ມ 2 ບາດເຄິ່ງ. ອັນນີ້ຈັກບາດ? 2 ບາດ. ກໍຊື້ຕື່ມ 2 ບາດເຄິ່ງ ແຕ່ວ່າໂຕນີ້ໄລ່ບາດລະ 18 ແມ່ນລະຫວາ? ຖືກລະຫວາ? ເດ້ ດີແຕ່ທີ່ມັນຍັງບໍ່ໄດ້ເກັບເຄື່ອງ ຄັນມັນເກັບເຄື່ອງນີ້ຖືວ່າໝົດ ເຄື່ອງບໍ່ໄດ້ມີໃຫ້ເລືອກ. ພໍ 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 ຈົ່ມຫຼາຍເລີຍມື້ນີ້ ພໍ ພໍ ມື້ໜ້າຈັ່ງມາລົມກັນໃໝ່ ລູກຄ້າມາຊິໄປລົມກັບລູກຄ້າ. ເອົາ ກໍຂອງຮ້ານເຮົາເດ້ ກໍຊື້ຕື່ມແລ້ວກໍແລ້ວເນາະ. ໂອເຄເນາະ ສຳລັບຄລິບນີ້ຕ້ອງຂໍລາໄປກ່ອນ ມື້ໜ້າຈະພໍ້ກັນໃໝ່ ຈະມາລົມກັນໃໝ່ ຈະມາຈົ່ມກັນໃໝ່ ເທົ່ານີ້ແຫຼະຊູ ບາຍບາຍ ບາຍບາຍ.